ເຮົາໄປເບິ່ງຕົວຢ່າງເນາະ ເຮົາໄປເບິ່ງຕົວຢ່າງ ຄືພວກຫຼານໄດ້ຕົວຢ່າງທີ່ມີຄົບນັ້ນ ກໍຄືສະແດງວ່າຄ່ອນຂ້າງດີ ເປັນຕົວຢ່າງທີ່ຄ່ອນຂ້າງດີ ທີ່ຖ້າຫາກວ່າມີຄົບເລີຍນະ. ອັນນີ້ແມ່ນຕົວຢ່າງຂອງອາຈານ ທີ່ອາຈານເອົາມາ ແມ່ນອາຈານແຍກເປັນ ແຍກຍ່ອຍໆ ໝາຍຄວາມວ່າບໍ່ໄດ້ໃຫ້ເປັນຕົວຢ່າງໜຶ່ງທີ່ມີຄົບເນາະ. ໂອເຄ ມັນກໍເລີ່ມຈາກຕົວຢ່າງຂໍ້ທີ່ງ່າຍໄປຫາຂໍ້ທີ່ຍາກເນາະ. ຕົວຢ່າງອັນນີ້ແມ່ນອາຈານຫາກໍເອົາມາໃສ່ເປັນຂໍ້ທີ 6 ນະ ເລີ່ມຕົ້ນເປັນຂໍ້ທີ 6. ຂໍ້ທີ 6 ເຂົາເຈົ້າ ວົງຈອນສັ່ນໄກວ LC ໜຶ່ງ ປະກອບດ້ວຍກໍ້ສາຍທີ່ມີສຳປະສິດສະທ້ອນໄຟຟ້າເອງແມ່ນ 1 ມິນລີເຮນລີ ແລະ ເຄື່ອງທ້ອນໄຟຟ້າທີ່ມີຄ່າຄວາມທ້ອນແມ່ນ 0.1 ໄມໂຄຣຟາຣາເນາະ. ວົງຈອນດັ່ງກ່າວຈະສັ່ນໄກວດ້ວຍຄວາມໄວມຸມເທົ່າໃດ? ຄືເຂົາເຈົ້າຕ້ອງການຊອກຫາ ໃຫ້ເຮົາຊອກຫາຄວາມໄວມຸມໃນການສັ່ນໄກວຂອງວົງຈອນດັ່ງກ່າວ. ຄວາມໄວມຸມໃນການສັ່ນໄກວກໍຄືເປັນຄວາມໄວໃນການເຄື່ອນທີ່ກັບໄປກັບມາຂອງໄຟຟ້າບັນຈຸຢູ່ໃນວົງຈອນດັ່ງກ່າວ ຫຼືຈະວ່າອີກໜຶ່ງຄືເປັນຄວາມໄວໃນການກັບໄປກັບມາຂອງກະແສໄຟຟ້າທີ່ໄຫຼໃນວົງຈອນຫັ້ນເນາະ. ໂດຍທີ່ເຂົາເຈົ້າໃຫ້ຂໍ້ມູນມາກໍຄື ສຳປະສິດສະທ້ອນໄຟຟ້າເອງຂອງກໍ້ສາຍ ກໍຕົວນີ້ລະແມ່ນຕົວ L ແມ່ນຕໍ່ ໄດ້ຢູ່ຕໍ່ຕົວນີ້ ສຳປະສິດສະທ້ອນໄຟຟ້າເອງນີ້ນະ L ເທົ່າກັບ 1 ມິນລີເຮນລີ ແລະ ຫົວໜ່ວຍຕົວນີ້ເຮົາກໍຕ້ອງປ່ຽນໃຫ້ເປັນຫົວໜ່ວຍມາດຕະຖານ ກໍຄືເຮນລີ ເຊິ່ງມັນເທົ່າກັບເທົ່າໃດ? 1 ຄູນ 10 ກຳລັງລົບ 3 ເຮນລີ. ແລະ ອັນທີສອງກໍຈະໃຫ້ຕົວ C ມາ ຕົວ C ເທົ່າກັບ 0.1 ໄມໂຄຣຟາຣາ 0.1 ໄມໂຄຣຟາຣາ ແລະ ເຮົາຕ້ອງປ່ຽນໄປເປັນຟາຣາ ເທົ່າກັບເທົ່າໃດ? ປ່ຽນເປັນຟາຣາ ເທົ່າກັບເທົ່າໃດ? ປ່ຽນໄດ້ບໍ່? ເທົ່າກັບເທົ່າໃດ? ໄມໂຄຣນີ້ 10 ກຳລັງ 7 ຟາຣາ 10 ກຳລັງລົບ 7 ຟາຣາ ຖືກຕ້ອງ ເທົ່າກັບ 10 ກຳລັງລົບ 7 ຫຼື ເທົ່າກັບ 0.1 ຄູນ 10 ກຳລັງລົບ 6 ເນາະ. ຂໍ້ມູນເຮົາໄດ້ຈັ່ງຊີ້ແລ້ວ ຖາມຫາໂອເມກາວ່າມັນເທົ່າກັບເທົ່າໃດ? ເຮົາກໍສາມາດໃຊ້ສູດໂອເມກາໄດ້ເລີຍ ຈາກສູດໂອເມກາເທົ່າກັບ 1 ສ່ວນຫຍັງ? 1 ສ່ວນຮາກຂັ້ນ 2 ຂອງ L ຄູນໃຫ້ C ແມ່ນຕໍ່ 1 ສ່ວນຮາກຂັ້ນ 2 ຂອງ L ຄູນໃຫ້ C L ແມ່ນ 10 ກຳລັງລົບ 3 ຄູນໃຫ້ C ແມ່ນ 10 ກຳລັງລົບ 7 ເນາະ. ເຮັດຈັ່ງໃດລະ? ເທົ່າກັບ 1 ສ່ວນເທົ່າໃດ? ຮາກຂັ້ນ 2 ຂອງ 10 ກຳລັງລົບ 10 ເນາະ. ໄດ້ຫຍັງ? ໄດ້ 1 ສ່ວນ 10 ກຳລັງລົບ 5 ບໍ? ແມ່ນບໍ່? 1 ສ່ວນ 10 ກຳລັງລົບ 5 ກະເທົ່າກັບ ໂອເມກາເທົ່າກັບ 10 ກຳລັງ 5 ລາດຽງຕໍ່ວິ. ຈານໄລ່ຖືກບໍ່? ໂອ້ 10 ກຳລັງ 5 ລາດຽງຕໍ່ວິ. ຄຳຕອບເປັນຂໍ້ C. ໄລ່ທັນຕໍ່? ປູນາທັນບໍ່? ແມັກ ຖອນຮາກຂັ້ນ 2 ຂອງລົບ 10 ນີ້ໄດ້ເນາະ? ໄດ້. ໂອເຄ ສະແດງໂອເມກາເທົ່າກັບ 10 ກຳລັງລົບ 5. ຕອນນີ້ແມ່ນເວລາມັນເຫຼືອຢູ່ 8 ນາທີ. ຖ້າຫາກເວລາເບິດ ອາຈານຈະສົ່ງລິງໃຫ້ໃໝ່ ແລ້ວເຮົາເຂົ້າມາອີກ. ຮາໂລ ມິນ ຫາກໍເຂົ້າມາບໍ່? ສະບາຍດີອາຈານ ຫາກໍເຂົ້າຕັນ. ບໍ່ແນ່ໃຈວ່າມິນໄດ້ເບິ່ງເນື້ອໃນບໍ່? ອັນນີ້ແມ່ນພາແກ້ຕົວຢ່າງແລ້ວເດ້ນີ້. ໂອເຄ ເບິ່ງໄປເລື້ອຍໆ ດຽວເຮົາຮຽນເຊິ່ງໜ້າວ່າກັນອີກບາດໜຶ່ງເນາະ. ຂໍ້ທີ 7 ວົງຈອນສັ່ນໄກວ LC ປະກອບດ້ວຍກໍ້ສາຍທີ່ມີສຳປະສິດສະທ້ອນໄຟຟ້າເອງ ກໍຄືມີຕົວ L ຫັ້ນ ຕົວ L ເທົ່າກັບ 2 ໄມໂຄຣເຮນລີ 2 ໄມໂຄຣເຮນລີ ກໍຄືເທົ່າກັບ 2 ຄູນ 10 ກຳລັງລົບ 6 ເຮນລີນະ ໄມໂຄຣເປັນ 10 ກຳລັງລົບ 6 ເດ້ ແລະ ເຄື່ອງທ້ອນໄຟຟ້າທີ່ມີຄ່າຄວາມທ້ອນເທົ່າກັບ 8 ໄມໂຄຣຟາຣາ 8 ໄມໂຄຣຟາຣາ ແມ່ນຕົວ C ເທົ່າກັບ 8 ໄມໂຄຣຟາຣາ. ໂອ້ ຫົວໜ່ວຍມັນຄືກັນ ກໍເທົ່າກັບ 8 ຄູນ 10 ກຳລັງລົບ 6 ຟາຣາເນາະ. ວົງຈອນດັ່ງກ່າວຈະສັ່ນໄກວດ້ວຍຄວາມຖີ່ເທົ່າໃດ? ຖາມຫາຄວາມຖີ່ F ເນາະ ຖາມຫາຄວາມຖີ່ F ເຮົາຈະໃຊ້ສູດຂອງຄວາມຖີ່ເລີຍກໍໄດ້ ກໍຄືຫຍັງ? F ເທົ່າກັບ 1 ສ່ວນ 2 ປີ ຮາກຂັ້ນ 2 ຂອງ LC ໃຊ້ສູດນີ້ເລີຍກໍໄດ້ ຫຼື ເຮົາອາດຈະໃຊ້ສູດຫຍັງ? F ເທົ່າກັບໂອເມກາສ່ວນ 2 ປີບໍ? ຊີ້ນະ ໂດຍການໄປຫາໂອເມກາ ໂອເມກາຄືໃຊ້ສູດຂ້າງເທິງຫັ້ນກໍໄດ້ຄືກັນ ເນາະ ແລ້ວແຕ່ໂຕໃດສະດວກກໍໃຊ້. ອາຈານຈະລອງໃຊ້ສູດມັນນີ້ເລີຍເນາະ ສ່ວນໃຫ້ 2 ປີ ຄູນໃຫ້ຮາກຂັ້ນ 2 ຂອງຫຍັງ? L L ແມ່ນ 2 ຄູນ 10 ກຳລັງລົບ 6 ຄູນໃຫ້ 8 ຄູນ 10 ກຳລັງລົບ 6 ຮາກນີ້ກວມເນາະ F ຈະເທົ່າກັບ 1 ສ່ວນ 2 ປີ ຮາກຂັ້ນ 2 ຂອງແມ່ນຫຍັງຢູ່ໃນຮາກ? 8 2 16 16 ຄູນ 10 ກຳລັງລົບ 12 ເນາະ ເທົ່າກັບ 1 ສ່ວນ 2 ປີ ຮາກຂັ້ນ 2 16 ມັນ 4 ເນາະ ຄູນ 4 4 ຄູນ 10 ກຳລັງລົບ 6 ແມ່ນຕະ ໄດ້ ສະແດງວ່າເທົ່າກັບ ມີບໍ່? ຂອງເຂົາເຈົ້າແມ່ນເອົາ 8 ປີ 4 ປີ 4 ປີ ເຮົາກໍຈະເຮັດເປັນ 8 ປີ ທາງລຸ່ມເປັນ 8 ປີ 10 ກຳລັງລົບ 6 ເອົາຂຶ້ນເປັນ 10 ກຳລັງ 6 ຫົວໜ່ວຍ Z ອັນນີ້ທັນບໍ່ນີ້? ຂໍ້ A ບໍ່? ຂໍ້ A ໄດ້ ໄດ້ເນາະ ລັກສະນະແບບນີ້ເນາະ ລັກສະນະແບບນີ້ບໍ່ໜ້າຈະມີບັນຫາ ໄດ້ບໍ່? ໂດຍ ໂອເຄ ໂດຍ ໄດ້ ບັດນີ້ໄປເບິ່ງຂໍ້ທີ 8 ຂໍ້ທີ 8 ແມ່ນເຂົາເຈົ້າໃຫ້ສົມຜົນຂອງກະແສໄຟຟ້າມາເນາະ ຄວາມເຂັ້ມກະແສໄຟຟ້າທັນທີໃນວົງຈອນສັ້ນໄກວ LC ແມ່ນ IT IT ນີ້ໝາຍເຖິງກະແສໄຟຟ້າທີ່ຈຸດເວລາໃດໜຶ່ງເດີ ກໍຄືກະແສໄຟຟ້າທັນທີນັ້ນແຫຼະ IT ເທົ່າກັບ 0.02 ໂກສ 2000 T ຫົວໜ່ວຍເປັນແອມແປເນາະ ຖ້າເຄື່ອງທ້ອນໃນວົງຈອນມີຄ່າເທົ່າກັບ 5 ໄມໂຄຣຟາຣາ ສຳປະສິດສະທ້ອນໄຟຟ້າເອງຂອງກໍ້ສາຍແມ່ນໂຕໃດເນາະ ຄືເຂົາເຈົ້າໃຫ້ຂໍ້ມູນມາແມ່ນໃຫ້ມາໃນຮູບແບບຂອງສົມຜົນ ເມື່ອເຂົາເຈົ້າໃຫ້ມາໃນຮູບແບບຂອງສົມຜົນ ໃຫ້ເຮົາຮູ້ວ່າຈາກສົມຜົນດັ່ງກ່າວ ເຮົາໄດ້ຫຍັງຈາກສົມຜົນດັ່ງກ່າວ? ເຮົາມີ I0 ເທົ່າກັບເທົ່າໃດ? ມິນ I0 ເທົ່າກັບເທົ່າໃດ? 0.02 ແອມແປ 0.02 ຫົວໜ່ວຍແອມແປ ຖືກຕ້ອງ ບອກໃຫ້ມັນຖືກໄດ້ ແລະ ເຮົາມີໂອເມກາເທົ່າກັບ 2000 ລາດຽນຕໍ່ວິ ຂໍ້ມູນໃຫ້ຕື່ມມາກໍຄືຕົວນີ້ເທົ່າກັບ 5 ໄມໂຄຣຟາຣາ ແປງເປັນຟາຣາເທົ່າກັບ 5 ຄູນ 10 ກຳລັງລົບ 6 ຟາຣາ ໄດ້ແລ້ວ ຖາມຫາສຳປະສິດສະທ້ອນໄຟຟ້າເອງ ກໍຄືຖາມຫາ L ວ່າ L ເທົ່າກັບເທົ່າໃດ ຄືກໍລະນີແບບນີ້ ຂໍ້ມູນຈັ່ງຊີ້ ຖາມຫາສິ່ງນີ້ ເຮົາຈະໃຊ້ສູດໃດດີໃນການຊອກຫາມັນ? ສູດຕົວໃດ? ຈາກສູດໃດດີເບັນ ພຸ້ນນະ L ສູດໃດທີ່ມີ L ກໍສາມາດຊອກຫາມັນໄດ້ ຖ້າຂໍ້ມູນເຮົາຄົບໄດ້. ເຮົາມີໂອເມກາ ຖ້າເປັນອາຈານເດີ ອາຈານຈະໃຊ້ສູດຂອງໂອເມກາ ໂອເມກາກຳລັງສອງເທົ່າກັບ 1 ສ່ວນ L ຄູນ C ອາຈານຄິດວ່າສາມາດຊອກຫາຈາກນີ້ໄດ້ເນາະ ແລະ ໃນການຊອກຫາ L ຫຼື ຊອກຫາ C ໂດຍການໃຊ້ສູດໂອເມກາ ໂອເມກາອາຈານຈະຂຽນໃນຮູບຮ່າງຂອງຕົວນີ້ ອາຈານຈະບໍ່ມາໃສ່ຮາກຢູ່ນີ້ ເພາະເຮົາຈະຖອນເອົາ L ຫຼື ຖອນເອົາ C ຍາກ ແຕ່ລະຄົນໄດ້ເນາະ ສ່ຳນີ້ເນາະ ໄດ້ ອາຈານຈະໃຊ້ສູດນີ້ເລີຍ ຫຼືເຮົາຈະໃຊ້ສູດ F ກໍໄດ້ ຄັນໃຊ້ສູດ F ເຮົາກໍຕ້ອງເອົາໂອເມກາໄປຊອກຫາ F ເຕີມອີກ ກໍຄືຈາກຫຍັງ F ເທົ່າກັບໂອເມກາສ່ວນ 2 ປີ ກໍໄດ້ເຊັ່ນກັນເນາະ. ດຽວເຮົາແກ້ຂໍ້ 8 ໃຫ້ມັນແລ້ວກ່ອນທີ່ເວລາຈະເບິດຊະ. ຈາກສູດໂອເມກາກຳລັງສອງເທົ່າກັບ 1 ສ່ວນ LC ຖອນເອົາເດີ ຖອນເອົາ L ເລີຍນີ້ L ເທົ່າກັບ 1 ສ່ວນໂອເມກາກຳລັງສອງຄູນ C ຈົບ ແລ້ວກໍແທນຄ່າສ່ຳນັ້ນຊື່ໆເນາະ. ໂອເມກາກຳລັງສອງ ອາຈານປ່ຽນເປັນ 2 ຄູນ 10 ກຳລັງ 3 2 ຄູນ 10 ກຳລັງ 3 ທັງໝົດກຳລັງສອງ ອັນນີ້ທຸກຄົນໄດ້ເນາະ ແລ້ວມາຄູນໃຫ້ກັບ C C ແມ່ນ 5 ຄູນ 10 ກຳລັງລົບ 6 ເຮົາຈະໄດ້ L ເທົ່າກັບ 1 ສ່ວນ ຂຽນລະອຽດ 4 ຄູນ 10 ກຳລັງ 6 ຄູນໃຫ້ 5 ຄູນ 10 ກຳລັງລົບ 6 ໄດ້ ກຳລັງນີ້ກະເປັນ 10 ກຳລັງ 0 ເນາະ ຈະໄດ້ L ເທົ່າກັບ 1 ສ່ວນ 20 1 ສ່ວນ 20 1 ສ່ວນ 20 ເທົ່າກັບເທົ່າໃດ? 0.05 ເຮນຣີບໍ? 0.05 ເຮນຣີ 0.05 ເຮນຣີແມ່ນບໍ່? 1 ສ່ວນ 20 0.05 ເຮນຣີ. ຄຳຕອບຄືຂໍ້ໃດ? 0.05 ເຮນຣີນີ້ກົງກັບຂໍ້ໃດ? ຮະ? D ເຫລອອາຈານ? ເດົາບໍ່ ຫຼືວ່າ? ບໍ່ ມັນ ຫົວໜ່ວຍເຮນຣີເຮົາມີແຕ່ 0.05 ເດ້ ກະແສງ ຄັນເປັນໄປໄດ້ໜ້າຈະໄດ້ມິນລີ. ຖືກຕ້ອງ. ຫົວໜ່ວຍເຮນຣີເຮົາມີແຕ່ 0.05 ໂຕອື່ນບໍ່ມີແມ່ນຕະ. ໂອເຄ ສັງເກດດີ ອັນນີ້ແຫຼະ ເວລາເອົາໄປເສັງກໍເອົາລັກສະນະນີ້ແຫຼະໄປເສັງນະ ເດີ ເນາະ ກົງກັບຂໍ້ D ເນາະ. ໂຕນີ້ກໍເທົ່າກັບອັນນ່າ ເທົ່າກັບ 50 ມິນລີເຮນຣີ ຂໍ້ D ເນາະ. ໂອເຄ ຂໍ້ທີແປດ ແລ້ວໄປເນາະ ຕໍ່ຂໍ້ທີເກົ້າ. ຂໍ້ທີເກົ້າ ເຂົາເຈົ້າເຮັດຫຍັງນີ້? ໄອ້ຍະ ຂໍ້ທີເກົ້າ ຄວາມຈິງຂໍ້ທີເກົ້າບໍ່ຍາກ ແລະ ບົດເລກລັກສະນະນີ້ນີ້ແມ່ນເຮົາໄດ້ເຮັດຄ່ອນຂ້າງຫຼາຍຢູ່ໃນຫົວຂໍ້ຫຍັງເກາະ ການສັ່ນໄກວກົນຈັກເນາະ. ອັນນີ້ຄືກັນ ກໍເປັນການສັ່ນໄກວຄືກັນ ບົດຮຽນອັນນີ້ນະ. ເພາະສະນັ້ນແລ້ວ ລັກສະນະວິທີການແກ້ຄືແບບດຽວກັນ. ຂໍ້ທີເກົ້າ ເຂົາເຈົ້າວ່າ ວົງຈອນສັ່ນໄກວອຸດົມຄະຕິໜຶ່ງ ກຳລັງສັ່ນໄກວຢ່າງເສລີ. ຖ້າສົມຜົນຂອງປະລິມານໄຟຟ້າບັນຈຸຂອງເຄື່ອງທ້ອນແມ່ນ Q ເທົ່າກັບ 6 ຮາກ 2 ໂກດ 10 ກຳລັງ 6 PT ມິໂກກູລົງ ໂດຍທີ່ T ມີຫົວໜ່ວຍເປັນວິ. ຈົ່ງຄິດໄລ່ປະລິມານໄຟຟ້າບັນຈຸຂອງ T ຢູ່ຈຸດເວລາ T ເທົ່າກັບ 2.5 ຄູນ 10 ກຳລັງລົບ 7 ວິ. ເຂົ້າໃຈຄຳຖາມບໍ່? ແຕ່ລະຄົນເຂົ້າໃຈຄຳຖາມບໍ່? ເຂົ້າໃຈຄຳຖາມບໍ່? ຮະ? ມິນເຂົ້າໃຈບໍ່? ເບັນ ແມັກພຸ້ນນະ. ເຂົ້າໃຈ. ຫືມ? ບໍ່ເຂົ້າໃຈ. ຄືວ່າເຮົາເອົາເວລາໄປໃສ່ຫວາ? ເອົາເວລາໄປແທນໃສ່ໃນສົມຜົນຂອງມັນ ເພື່ອໃຫ້ໄດ້ມັນນີ້ເນາະ. ເພາະວ່າຄືຢູ່ໃນເນື້ອໃນທີ່ເຮົາຮຽນແລ້ວແມ່ນຫຍັງ? ໄຟຟ້າ ປະລິມານໄຟຟ້າບັນຈຸນີ້ນະ ເປັນສິ່ງທີ່ປ່ຽນແປງໄປຕາມເວລາ. ໝາຍຄວາມວ່າຢູ່ແຕ່ລະຈຸດເວລານີ້ນະ ຄ່າຂອງປະລິມານໄຟຟ້າບັນຈຸທີ່ມັນຢູ່ໃນໂຕຂອງເຄື່ອງທ້ອນນະ ຈະບໍ່ຄືເກົ່າ, ຈະປ່ຽນແປງຕະຫຼອດ ແມ່ນຕະ. ຢ່າງເຊັ່ນ ຄືໃນຕອນເບື້ອງຕົ້ນ ປະລິມານໄຟຟ້າບັນຈຸຂອງມັນເຕັມປ່ຽມ ຄືອາຈານເວົ້າ. ເມື່ອເວລາຜ່ານໄປ ປະລິມານໄຟຟ້າບັນຈຸຂອງມັນຈະໜ້ອຍລົງ ເພາະວ່າມັນສົ່ງອອກມາໃຫ້ວົງຈອນພາຍນອກ ສົ່ງມາໃຫ້ກໍສາຍຊີ້ນະເນາະ. ເຂົາເຈົ້າຖາມກໍຄື ຖ້າຫາກວ່າເວລາເທົ່າກັບ 2.5 ຢູ່ຈຸດທີ່ເວລາເທົ່າກັບ 2.5 ຄູນ 10 ກຳລັງລົບ 7 ວິນີ້ນະ ເວລານັ້ນ Q ເທົ່າກັບເທົ່າໃດຊີ້ນະ. ເຂົາເຈົ້າຖາມຫາປະລິມານໄຟຟ້າບັນຈຸຢູ່ຈຸດເວລານີ້ເນາະ. ເຊິ່ງການແກ້ເລກແບບນີ້ກໍຄື ເຮົາພຽງແຕ່ເອົາເວລາທີ່ເຂົາເຈົ້າໃຫ້ມາຫັ້ນ ມາແທນໃສ່ໃນສົມຜົນຂອງ Q ຫັ້ນເນາະ. ເຊິ່ງວິທີແກ້ກໍຄືຈາກ Q ເທົ່າກັບຫຍັງ? ເທົ່າກັບ 6 ຮາກ 2 6 ຮາກ 2 ໂກດເນາະ, ແລ້ວແຕ່ເຂົາເຈົ້າໃຫ້ມາເປັນຊິ້ນເປັນໂກດກໍໄດ້ 10 ກຳລັງລົບ 6 ຄູນໃຫ້ປີ ແລ້ວມາຄູນໃຫ້ T ເນາະ. ຫົວໜ່ວຍທີ່ເຂົາເຈົ້າໃຫ້ໃນນີ້ແມ່ນຫົວໜ່ວຍເປັນມິໂກກູລົງ ມິໂກກູລົງນະ. ຢູ່ຈຸດເວລາ ວິທີແກ້ຄື ຢູ່ຈຸດເວລາ T ເທົ່າກັບ 2.5 ຄູນ 10 ກຳລັງລົບ 7 ວິ ເຂົາເຈົ້າຖາມວ່າ Q ນີ້ນະ ເທົ່າກັບເທົ່າໃດ? ເຊິ່ງວຽກຂອງເຮົາກໍຄື ເຮົາຕ້ອງເອົາ T ທີ່ເພິ່ນໃຫ້ມາຫັ້ນ ໄປແທນລົງໃນສົມຜົນເນາະ. ເມື່ອເຮົາແທນໃນສົມຜົນ ເຮົາຈະໄດ້ຫຍັງ? 2 ໂກດ 10 ກຳລັງ 6 ເນາະ 10 ກຳລັງ 6 ຄູນໃຫ້ປີ ແລ້ວມາຄູນໃຫ້ T ເຊິ່ງເວລານີ້ T ທີ່ເຂົາເຈົ້າໃຫ້ມາແມ່ນ 2.5 ຄູນ 10 ກຳລັງລົບ 7. ຂັ້ນຕອນຕໍ່ໄປແລ້ວແມ່ນເຮົາຕ້ອງໄລ່ຢູ່ໃນວົງເລັບນີ້ ໃຫ້ຄ່າທີ່ຢູ່ໃນວົງເລັບອອກມາເປັນຄ່າຂອງມຸມລາດຽງທີ່ນອນຢູ່ໃນວົງມົນໜຶ່ງຫົວໜ່ວຍຫັ້ນ. ຄ່າຂອງມຸມລາດຽງທີ່ນອນຢູ່ໃນວົງມົນໜຶ່ງຫົວໜ່ວຍ ພື້ນຖານມີອີ່ຫຍັງແດ່? ມີປີສ່ວນຫົກ ປີສ່ວນສີ່ ປີສ່ວນສາມ ປີສ່ວນສອງ ບລາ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  ແມ່ນບໍ່? ເຮົາຕ້ອງແປງໂຕນີ້ໃຫ້ອອກເປັນຄ່າໃນແບບນັ້ນ ເພື່ອທີ່ຈະແກ້ຕໍ່ໄປໄດ້. ເຂົ້າໃຈບໍ່? ວິທີການເຮັດຈັ່ງໃດລະ? ເຮັດຈັ່ງໃດ? ຖ້າເປັນອາຈານ ອາຈານຈະແປງຈາກ 2.5 ໃຫ້ໄປເປັນເທົ່າໃດ? ແມ່ນຫຍັງສ່ວນຫຍັງອອກ 2.5? ແມ່ນຫຍັງສ່ວນຫຍັງອອກ 2.5? ໂຕນີ້ຂຽນໄວ້ຄືເກົ່ານີ້. 10 ກຳລັງ 6 ປີ 2.5 ເຮົາແປງເປັນເລກສ່ວນ ເທົ່າກັບຫຍັງສ່ວນຫຍັງ? 1 ສ່ວນ 4 ອອກ 2.5 ບໍ່? 1 ສ່ວນ 4 ອອກ 2.5 ບໍ່? ອອກ 0.25 ອາຈານ. ອອກເທົ່າໃດເກາະ? ມັນອອກ ຕ້ອງເປັນ 0.25 10 ສ່ວນ 4 ແມ່ນບໍ່? ກໍຕ້ອງແປງເລກໂຕນີ້ເປັນ 10 ສ່ວນ 4 ໄດ້ ແປງ 2.5 ເປັນ 10 ສ່ວນ 4 10 ສ່ວນ 4 ຄູນ 10 ກຳລັງລົບ 7 10 ກຳລັງລົບ 7 ກັບ 10 ເຫຼືອຫຍັງ? ເຫຼືອ 10 ກຳລັງລົບ 6 ແມ່ນບໍ່? 10 ກຳລັງລົບ 6 ກັບ 10 ກຳລັງບວກ 6 ເປັນ 10 ກຳລັງ 0 ແມ່ນຕິ? ອັນນີ້ແມ່ນຫຍັງນີ້? 2 ເນາະ ເປັນ 10 ກຳລັງ 0 10 ກຳລັງ 0 ເທົ່າກັບ 1 ສະແດງວ່າຫຍັງ? ສະແດງວ່າຢູ່ໃນວົງເລັບຈະເຫຼືອແຕ່ປີສ່ວນ 4 ແມ່ນບໍ່? ແຕ່ລະຄົນທັນບໍ່ນີ້? ໃນນີ້ນະ ຈະເຫຼືອແຕ່ປີສ່ວນ 4 ທັນບໍ່? ແມັກໄດ້ບໍ່? ໂດຍ. ໂອເຄ ບັດນີ້ຂັ້ນຕອນຕໍ່ໄປເຮົາກໍພຽງແຕ່ ເຮີ້ຍ ແປງໂກດປີສ່ວນ 4 ອອກມາເປັນຄ່າຂອງມັນ. ໂກດປີສ່ວນ 4 ເທົ່າກັບເທົ່າໃດ? ໂກດປີສ່ວນ 4 ເທົ່າກັບຮາກຂັ້ນສອງຂອງ 2 ສ່ວນ 2. ສະນັ້ນແລ້ວເຮົາຈະໄດ້ຫຍັງ? QT ເທົ່າກັບ 6 ຮາກຂັ້ນສອງ 2 ຄູນໃຫ້ຫຍັງ? ຄູນໃຫ້ຮາກຂັ້ນສອງຂອງ 2 ສ່ວນ 2. ສະນັ້ນ QT ເຮົາຈະອອກຢູ່ 6 ແມ່ນບໍ່? ຈະອອກຢູ່ 6 ເນາະ. ໂຕນີ້ຄູນກັນອອກ 2 2 ຫານ 2 ອອກ 1 ສະນັ້ນຈະເຫຼືອ 6 6 ຈະເປັນ 6 ມິໂກກູລົງ 6 ມິໂກກູລົງ ຕາມຫົວໜ່ວຍຂອງສົມຜົນນະ. ອັນນີ້ແມ່ນວິທີແກ້ເລກກໍລະນີທີ່ເຂົາເຈົ້າຕ້ອງການຊອກຫາ Q ຢູ່ຈຸດເວລາໃດໜຶ່ງ ແລະ ທຳນອງດຽວກັນ ຖ້າເຂົາເຈົ້າຕ້ອງການຊອກຫາ U ຢູ່ຈຸດເວລາໃດໜຶ່ງ ກໍເຮັດແບບດຽວກັນ ຫຼືຈະຊອກຫາກະແສໄຟຟ້າຢູ່ຈຸດເວລາໃດໜຶ່ງ ກໍແບບດຽວກັນ ແທນເວລາດັ່ງກ່າວເຂົ້າໄປໃນສົມຜົນນະ. ຂະບວນການເຮັດແບບດຽວກັນເລີຍ ໄດ້ເນາະ ລັກສະນະຂອງບົດໂຈດແບບນີ້ເນາະ ແຕ່ຄົນໄດ້ເນາະ. ຜ່ານໄດ້ບໍ່? ເບັນຜ່ານໄດ້ບໍ່ເບັນ? ໄດ້. ໂອເຄ ໄດ້. ມິນເດ ທັນບໍ່ມິນ? ໂດຍ ທັນ ທັນ ທັນ. ບັດນີ້ແມ່ນຫຍັງລະນີ້? ຂໍ້ທີ 10 ໂອເຄ ຂໍ້ທີ 10 ວົງຈອນສັ້ນໄກວ LC ໃນອຸດົມຄະຕິ ເປັນວົງຈອນອຸດົມຄະຕິ. ວົງຈອນ LC ອຸດົມຄະຕິນີ້ໝາຍເຖິງວົງຈອນທີ່ບໍ່ມີຄວາມຕ້ານໃນວົງຈອນເດີ ວົງຈອນອຸດົມຄະຕິຫັ້ນນະ ທີ່ເຮົາມັກເຫັນໃນໂຈດ ເຂົາເຈົ້າບອກວ່າເປັນວົງຈອນອຸດົມຄະຕິ ເປັນວົງຈອນອຸດົມຄະຕິ. ວົງຈອນອຸດົມຄະຕິກໍຄືເປັນວົງຈອນທີ່ບໍ່ມີຄວາມຕ້ານຢູ່ໃນວົງຈອນເລີຍເນາະ. ຖ້າໄຟຟ້າບັນຈຸໃຫຍ່ສຸດຂອງເຄື່ອງທ້ອນແມ່ນ 10 ກຳລັງລົບ 8 ກູລົງ. ໂອ້ ໄຟຟ້າບັນຈຸໃຫຍ່ສຸດຂອງເຄື່ອງທ້ອນເທົ່າກັບເທົ່ານີ້ ສະແດງວ່າອັນນີ້ແມ່ນ Q0 ກໍຄືເປັນ Q ໃຫຍ່ສຸດ ອາດຈະເຮັດເປັນ Q max ກໍໄດ້ເນາະ. ລົບ 8 ກູລົງ. ແລ້ວຄວາມເຂັ້ມກະແສໄຟຟ້າໃຫຍ່ສຸດທີ່ໄຫຼໃນວົງ ທີ່ໄຫຼຜ່ານກໍ້ສາຍແມ່ນເທົ່ານີ້ I0 ເທົ່າກັບ 20 ປີມິນລີແອມແປ. ຢາກຮູ້ວ່າຄວາມຖີ່ສັ້ນກວຍວົງຈອນນີ້ແມ່ນເທົ່າໃດ? ຖາມຫາ F ວ່າມັນເທົ່າເທົ່າໃດ? ຈະເຮັດຈັ່ງໃດ? ໃຫ້ Q0 I0 ຊອກ F ຈາກໃສດີ? ຈາກໃສດີ? ມີບໍ່ສູດການພົວພັນລະຫວ່າງ Q0 I0 ກັບ F? ມີບໍ່? ຮູ້ສຶກວ່າເຮົາມີແຕ່ອັນນີ້ ຮູ້ສຶກວ່າເຮົາມີແຕ່ອັນນີ້. ເນາະ ເຮົາມີອັນນີ້ I0 ເທົ່າໂອເມກາຄູນໃຫ້ Q0 ມີແມ່ນບໍ່ໂຕນີ້ນະ? ໃນຂັ້ນຕອນທີ່ເຮົາຂຽນສົມຜົນຂອງກະແສເນາະ ເຮົາກຳນົດໃຫ້ໂອເມການີ້ເດ້ ຄູນ Q0 ເທົ່າກັບ I0 ເນາະ. ສະນັ້ນ I0 ເທົ່າກັບໂອເມກາຄູນ Q0. ເມື່ອເຮົາໄດ້ໂອເມກາ ແນ່ນອນເຮົາກໍຈະສາມາດຊອກຫາ F ຫັ້ນໄດ້ເນາະ. ອາດຈະຊອກເປັນຂັ້ນຕອນໄປກໍໄດ້ເນາະ ຊອກຫາໂອເມກາກ່ອນກໍໄດ້. ໂອເມກາເທົ່າກັບຫຍັງ? ໂອເມກາເທົ່າກັບ I0 ສ່ວນໃຫ້ Q0 ແມ່ນຕາ I0 ແມ່ນ 20 ປີ 20 ປີຕ້ອງແປງໃຫ້ເປັນແອມແປ 20 ປີມິນລີແອມແປກໍເທົ່າກັບ 20 ປີຄູນ 10 ກຳລັງລົບ 3 ແອມແປເນາະ ມາສ່ວນໃຫ້ 10 ກຳລັງລົບ 8 ຕົວນີ້ອອກເທົ່າໃດ? ເປັນ 20 ປີຄູນ 10 ກຳລັງ 5 ບໍ? ທັນບໍ່? 20 ປີຄູນ 10 ກຳລັງ 5 ລາດຽງຕໍ່ວິ. ອາຈານຍ້າຍ 10 ກຳລັງລົບ 8 ຂຶ້ນໄປນະ. ຫຼັງຈາກທີ່ໄດ້ໂອເມກາແລ້ວ ເຮົາກໍຊອກຫາ F ຊອກຫາ F ຈາກຫຍັງ? ຈາກໂອເມກາເທົ່າກັບ 2 ປີ F ສູດພື້ນຖານທີ່ເຮົາເຫັນມາຕັ້ງແຕ່ດົນແລ້ວເນາະ ແລ້ວກໍຖອນເອົາ F ເທົ່າກັບໂອເມກາສ່ວນ 2 ປີເລີຍໄດ້. ໄດ້ໂອເມກາເທົ່າ 20 ປີຄູນ 10 ກຳລັງ 5 ສ່ວນໃຫ້ຫຍັງ? ສ່ວນໃຫ້ 2 ປີເນາະ. ສະແດງວ່າເຮົາຈະໄດ້ F ເທົ່າກັບ 10 ຄູນ 10 ກຳລັງ 5 ເຮີດ. ຂໍ້ໃດ? 10 ຄູນ 10 ກຳລັງ 5 ເຮີດ ກົງກັບຂໍ້ໃດນີ້? ໃນບັນດາຄຳຕອບ ເຂົາເຈົ້າໄລ່ໃນຫົວໜ່ວຍກິໂລເຮີດ. ສະແດງວ່າເຮົາກໍຕ້ອງແປງຕົວເລກຂອງເຮົາໃຫ້ເປັນກິໂລເຮີດ. ເຮີດເປັນກິໂລເຮີດ ເຮົາອອກເທົ່າໃດ? 10 ຄູນ 10 ກຳລັງ 2 ກິໂລເຮີດ ແມ່ນບໍ່? ຫຼືເທົ່າກັບ 10 ກຳລັງ 3 ກິໂລເຮີດ. ຄືອັນນີ້ນີ້ນະ ເຮົາຕ້ອງແປງໃຫ້ໄວເດີ ເພາະວ່າຢູ່ໃນບົດເສັງ ບົດເສັງຈົບຫັ້ນນະ ສ່ວນໃຫຍ່ເຂົາເຈົ້າຈະໃຫ້ແບບນີ້ເຮົາມາ ຈະລັອກເຮົາ ເຮົາຕ້ອງໄດ້ມາແປງໃຫ້ມັນກົງກັບສິ່ງທີ່ຕົວເລືອກເຂົາໃຫ້ເຮົາມາຫັ້ນເນາະ. ແປງໄດ້ເນາະ ສ່ຳນີ້ເນາະ ໄດ້ຢູ່ບໍ່ສ່ຳນີ້? ໄດ້. ຜ່ານໄດ້ບໍ່ ແມັກ? ໂດຍ. ໜ້າຈະເຫັນພາບໄດ້ຫຼາຍຂຶ້ນເນາະ 7 6 7 8 9 ໜ້າຈະເຫັນພາບຂອງບົດເລກໄດ້ຫຼາຍຂຶ້ນ ໜ້າຈະເຫັນຫຼາຍຂຶ້ນວ່າ ເຮີ້ຍ ສູດທີ່ເຮົາໃຊ້ ເຮົານຳໃຊ້ສູດອີ່ຫຍັງແດ່ເນາະ. ບາດນີ້ຂໍ້ 11 ອັນນີ້ຮູ້ສຶກວ່າເອົາມາຈາກຄຳຖາມທ້າຍບົດຂອງປຶ້ມຫວຽດ. ອາຈານເບິ່ງຢູ່ໃນບົດຮຽນຂອງເຮົານີ້ ບົດຮຽນກ່ຽວກັບການສັ່ນໄຫວທາງໄຟຟ້ານີ້ ຮູ້ສຶກວ່າບໍ່ມີໂຈດເນາະ ບໍ່ມີບົດເລກໃຫ້. ມີຂໍ້ໜຶ່ງ ກໍລະນີທີ່ເຄື່ອງທ້ອນຕໍ່ລຽນກັນບໍ? ໄປເບິ່ງຂໍ້ທີ 11 ວົງຈອນສັ່ນໄຫວ LC ເຄື່ອງທ້ອນມີຄ່າເທົ່າກັບ 5 ໄມໂກຟາຣາ ຄວາມເຂັ້ມກະແສໄຟຟ້າປ່ຽນແປງຕາມເວລາແມ່ນເທົ່ານີ້. ອັນນີ້ແມ່ນກະແສໄຟຟ້າທີ່ໄຫຼໃນວົງຈອນ. ຈົ່ງຊອກຫາຄ່າຄວາມສະທ້ອນເອງຂອງຄົດລວດ. ຄ່າຄວາມສະທ້ອນເອງຂອງຄົດລວດນີ້ແມ່ນອີ່ຫຍັງນີ້ ມິນ? ເອີຍ ມິນເຫັນໃນນີ້ແຫຼະ. ນັ້ນ ແລ້ວ ຫຼົງ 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 ຂະໜາດມີຢູ່ນີ້ ໃນນີ້. ໜຶ່ງແມ່ນຊອກຫາຄ່າຄວາມສະທ້ອນເອງຂອງຄົດລວດ. ອັນທີສອງແມ່ນສົມຜົນຂອງປະລິມານໄຟຟ້າບັນຈຸທີ່ເກັບໄວ້ໃນເຄື່ອງທ້ອນ. ສົມຜົນຂອງປະລິມານໄຟຟ້າບັນຈຸທີ່ເກັບໄວ້ໃນເຄື່ອງທ້ອນ. ໄດ້ ໃຫ້ຂຽນສົມຜົນລະບັດນີ້ນະ. ນະ ອັນທີໜຶ່ງໃຫ້ຊອກຫາ L ອັນທີສອງໃຫ້ຂຽນສົມຜົນຂອງປະລິມານໄຟຟ້າບັນຈຸເນາະ. ເບິ່ງວ່າສົມຜົນ ໃນການຂຽນສົມຜົນເຮົາຕ້ອງເຮັດແນວໃດເນາະ. ເລີ່ມຕົ້ນຈາກການເຮົາກຳນົດຂໍ້ມູນອອກມາກ່ອນ. ໃນນີ້ເຮົາຮູ້ C ເທົ່າກັບ 5 ໄມໂກຟາຣາ ເທົ່າກັບ 5 ຄູນ 10 ກຳລັງລົບ 6 ຟາຣາ. ຄວາມເຂັ້ມກະແສໄຟຟ້າທີ່ປ່ຽນແປງຕາມເວລາ I ເທົ່າກັບ 0.05 ເຂົາເຈົ້າໃຫ້ມາໃນຮູບຮ່າງຂອງຕຳລາຊິນ 2000 T ຫົວໜ່ວຍເປັນແອມແປ. ຊອກຫາ L ວ່າມັນເທົ່າກັບເທົ່າໃດ. ໄດ້ ນອກຈາກນັ້ນແລ້ວກະໃຫ້ເຂົາເຈົ້າໃຫ້ເຮົາຂຽນ QT. QT ນີ້ໝາຍເຖິງໃຫ້ຂຽນສົມຜົນຂອງ Q ເນາະ. ຊອກຫາ L ຫັ້ນກ່ອນ ຊອກຫາ L ຫັ້ນກ່ອນ. ອາຈານຄິດວ່າໃນການຊອກຫາ L ນີ້ສະບາຍ. ຊອກຫາ L ໃຊ້ສູດໃດດີ? ຈາກສູດໃດດີ ຈຶ່ງຈະໄດ້ L? ເບິ່ງຂໍ້ມູນແລ້ວຂຶ້ນຫາສູດ. ໃນການຂຶ້ນຫາສູດຕ້ອງເບິ່ງຂໍ້ມູນທີ່ເຮົາມີກ່ອນວ່າເຮົາມີອີ່ຫຍັງແດ່. ສູດ F ໄດ້ບໍ່ອາຈານ? ສູດ F ໄດ້ ສູດ F F ເທົ່າກັບເທົ່າໃດ? ສູດ F max ນະ F ເທົ່າກັບເທົ່າໃດ ສູດມັນນະ? ໜຶ່ງສ່ວນສອງປີຮາກຂັ້ນສອງຂອງ LC. ໜຶ່ງສ່ວນສອງປີຮາກຂັ້ນສອງຂອງ LC. ຈັ່ງໃດຕໍ່? ຊອກ F ມາໃສ່ບໍ່? ເອີຍ ມັນກໍບໍ່ໄດ້ນີ້. ຄວາມຈິງມັນໄດ້ F ມັນກໍພົວພັນກັບໂອເມກາ. ແມ່ນໆໆ. ໄປຕໍ່ເດີ ເອົາ F ນີ້ແຫຼະເນາະ. ເຊິ່ງໃນນັ້ນເຮົາຮູ້ວ່າ ເຮີ້ຍ F ນະເທົ່າກັບໂອເມກາສ່ວນສອງປີເດີ. ອາຈານຂຽນຕໍ່ ໂອເມກາສ່ວນສອງປີ ໝາຍຄວາມວ່າເຮົາຈະໄດ້ໂອເມກາສ່ວນສອງປີເທົ່າກັບໜຶ່ງສ່ວນໃຫ້ສອງປີຮາກຂັ້ນສອງຂອງ LC. ໄດ້ນີ້ນະ ເຮົາຄິດມາແລ້ວ ບໍ່ຕ້ອງຖິ້ມມັນເນາະ. ບໍ່ຈຳເປັນຕ້ອງໄປຕາມອາຈານຊິໂຮຕະຫຼອດ ເອົາໄປຕາມຕົວເອງໂລດນີ້ນະ. ເມື່ອມັນເປັນຈັ່ງຊີ້ແລ້ວ ເຮົາສາມາດຄັດສອງປີກັບສອງປີໄດ້ຕົວະ. ຄັນສົມມຸດເຮົາຄູນສອງປີ ໝໍນີ້ໄຂວ້ຂຶ້ນມານີ້ນະ ຈະຕັດກັບຕົວນີ້ໄດ້ເນາະ. ສະນັ້ນເຮົາຈະໄດ້ຫຍັງ? ອັນເກົ່າ ເຮົາຈະໄດ້ໂອເມກາເທົ່າກັບໜຶ່ງສ່ວນຮາກຂັ້ນສອງຂອງ LC ໄດ້ບໍ່? ມັນກໍບໍ່ຕ່າງຫຍັງຈາກເຮົາໃຊ້ສູດຂອງໂອເມກາເລີຍເນາະ. ແລະ ໃນການໃຊ້ສູດຂອງໂອເມການີ້ ຄືອາຈານເວົ້າໃນຂໍ້ກ່ອນໜ້ານີ້ວ່າ ຖ້າຫາກອາຈານຕ້ອງການຊອກຫາ L ຫຼື C ນີ້ນະ ອາຈານຈະຂຽນສູດຂອງໂອເມກາຢູ່ໃນຮູບຂອງອັນນີ້ ໝາຍຄວາມວ່າອາຈານຈະຄູນກຳລັງສອງໃສ່ທັງສອງຟາກ ເພື່ອຫຍັງ? ເພື່ອໃຫ້ເອົາຮາກອອກຈາກ L ກັບ C ນີ້. ຖ້າອາຈານຄູນກຳລັງສອງທັງສອງຟາກ ມັນຈະກາຍເປັນແບບນີ້ ແມ່ນຫຼືບໍ່ແມ່ນ? ອັນຕາ ຫຼັງຈາກນັ້ນເຮົາຖອນເອົາ C ຖອນເອົາ L ໄດ້ສະບາຍ ຖອນເອົາ C ກໍໄດ້ ຖອນເອົາ L ກໍໄດ້ ແລ້ວແຕ່ ຖອນງ່າຍແລ້ວບັດນີ້ນະ ແມ່ນຕິ? ໄດ້ ເທົ່າກັບຫຍັງ? ເທົ່າກັບໜຶ່ງສ່ວນໂອເມກາກຳລັງສອງຄູນໃຫ້ C ໄດ້ ອັນເກົ່າຕໍ່ ໂອເມກາແມ່ນຕົວເລກຕົວເກົ່ານະ ອາຈານແປງ 2000 ເປັນ 2 ຄູນ 10 ກຳລັງ 3 ທັງໝົດຂຶ້ນກຳລັງສອງນີ້ເນາະ ມາຄູນໃຫ້ C C ແມ່ນ 5 ຄູນ 10 5 ຄູນ 10 ກຳລັງລົບ 6 ຕົວເລກອັນເກົ່າ ສະແດງວ່າ L ເທົ່າກັບ 0.05 ເຮນຣີ ຂໍ້ເທິງຫັ້ນນະ ແມ່ນຕິ? ໂອເມກາອັນດຽວກັນ C ແມ່ນອັນດຽວກັນ ສະນັ້ນ L ຈະເປັນອັນດຽວກັນເລີຍກັບຂໍ້ເທິງຫັ້ນເລີຍເນາະ ກໍຄືຕາມນີ້ເລີຍ. ນີ້ຄືຄຳຕອບ. ນີ້ແມ່ນວິທີການຊອກຫາ L. ຊອກຫາ C ພວກເຮົາກໍຄວນເຮັດແບບດຽວກັນ. ຊອກຫາ C ພວກເຮົາກໍຄວນເຮັດແບບດຽວກັນເນາະ. ອາດຈະໃຊ້ສູດນີ້ເລີຍກໍໄດ້ ຫຼືຈະໃຊ້ສູດນີ້ກໍໄດ້. ຖ້າຈະໃຊ້ສູດນີ້ຄືແມັກ ເຫັນບໍ່? ທ້າຍສຸດແລ້ວມັນກໍມາແບບນີ້ຄືເກົ່າ ຖ້າຫາກວ່າເຮົາຍັງບໍ່ມີຕົວ F ໄດ໋. ແຕ່ຖ້າຫາກວ່າຂໍ້ມູນຂອງໂຈດເຂົາຈະໃຫ້ຕົວ F ມາ ໂອເຄ ໃຊ້ສູດຕົວນີ້ ໃຊ້ສູດຕົວນີ້ເລີຍໄດ້. ມັນຈະບໍ່ກັບມາຫາຕົວນີ້ອີກ ຄັນເຮົາມີ F ໄດ໋ເນາະ. ໂອເຄ ອັນນັ້ນຄືການຊອກຫາ L ຫຼືຊອກຫາ C ໃຫ້ເຮັດແບບນີ້ເນາະ. ບາດນີ້ ຂຽນສົມຜົນຂອງປະລິມານໄຟຟ້າບັນຈຸທີ່ເກັບໄວ້ໃນເຄື່ອງທ້ອນ ກໍຄືສົມຜົນຂອງ Q ເນາະ. ຂຽນສົມຜົນຂອງ Q ສົມຜົນ QT ນີ້ນະ. ໃນການຂຽນສົມຜົນຂອງ QT ວິທີທີ່ງ່າຍດາຍທີ່ສຸດ ແລະແມ່ນເຮົາຕ້ອງຈື່ເອົາຮູບຮ່າງຂອງສົມຜົນ QT. ຮູບຮ່າງສົມຜົນ QT ເປັນແບບໃດ? ຮູບຮ່າງສົມຜົນ QT ກໍນີ້ແຫຼະ QT ເທົ່າກັບເທົ່າໃດ? ເທົ່າກັບ Q0 ເທົ່າກັບ Q0 ແລ້ວຫຍັງຕໍ່? ເທົ່າກັບ Q0 ແລ້ວຫຍັງຕໍ່? ຊິນ ຊິນຫຍັງ? ຊິນໂອເມກາ T ແລ້ວຫຍັງຕໍ່? ບວກຟີສູນ ແລ້ວຫຍັງຕໍ່? ນີ້ຄືຈຸດທີ່ຕ້ອງເອົາໃຈໃສ່ໃນການຂຽນສົມຜົນຂອງ Q ຂອງ U ຫຼືສົມຜົນຂອງ I. ຈຸດທີ່ຕ້ອງເອົາໃຈໃສ່ແມ່ນຫຍັງ? ໃນການຂຽນສົມຜົນຂອງຕົວໃດຕົວໜຶ່ງ, ກໍລະນີທີ່ໃຫ້ສົມຜົນຕົວໜຶ່ງມາແລ້ວ, ໃຫ້ເຮົາລະວັງດັ່ງນີ້. ສົມຜົນຂອງ Q ນີ້ ສົມຜົນຂອງ Q ນີ້ ຕ້ອງຊ້າຟ້າກວ່າສົມຜົນຂອງ I ຢູ່ປີສ່ວນສອງ ແມ່ນຫຼືບໍ່ແມ່ນ? ນີ້ນະ ນີ້ຄືຈຸດທີ່ເຮົາຕ້ອງເອົາໃຈໃສ່. ກັບຄືນໄປຕົວທີ່ອາຈານຂຽນ ນີ້ຄືສົມຜົນຂອງ I ທີ່ເຮົາຂຽນ. ສົມຜົນຂອງ I ຖ້າຫາກວ່າອາຈານຂຽນໃນຮູບຮ່າງຂອງຕຳລາຊິນ, ເຮົາຈະເຫັນວ່າເມື່ອທຽບກັບສົມຜົນຂອງ Q ທີ່ເປັນຕຳລາຊິນນຳກັນຫັ້ນ, ຈະເຫັນວ່າ I ນະໄວຟ້າກວ່າ Q ຢູ່ປີສ່ວນສອງ. ຫຼືຈະເວົ້າອີກຢ່າງໜຶ່ງຄື Q ນະຊ້າຟ້າກວ່າ I ຢູ່ປີສ່ວນສອງ ຊີ້ນະ ເນາະ. ຄືກໍລະນີຂໍ້ນີ້ເຂົາເຈົ້າໃຫ້ສົມຜົນຂອງ I ມາ. ຄັນເຂົາເຈົ້າໃຫ້ສົມຜົນຂອງ I ມາ ໂດຍທີ່ມີຟ້າຂອງມັນແມ່ນເທົ່າກັບ 2000 T ຟ້າຂອງມັນເທົ່າກັບ 2000 T ສະແດງວ່າຟ້າຂອງໝໍ Q ນີ້ຕ້ອງຊ້າກວ່າຟ້າຂອງ I ຢູ່ປີສ່ວນສອງ. ຕ້ອງມາລົບອອກປີສ່ວນສອງ. ຄັນເຮົາຂຽນສົມຜົນຂອງ Q ໄດ້ ຕ້ອງລົບອອກປີສ່ວນສອງ. ຂຽນສົມຜົນຂອງ U ເຊັ່ນກັນ ຕ້ອງລົບອອກ. ກໍລະນີເຂົາເຈົ້າໃຫ້ສົມຜົນຂອງ I ມາ ຕ້ອງລົບອອກ ເພື່ອບອກວ່າ Q ນີ້ຊ້າກວ່າ I ຢູ່ປີສ່ວນສອງເດ້ ຊີ້ນະ. ຄັນເຮົາບໍ່ລົບອອກ ສະແດງວ່າຟ້າຂອງມັນກໍຈະທໍ່ກັນ ຈະຄືກັນ ແມ່ນບໍ່ລະ? ຄັນເຮົາບວກເຂົ້າ ຟ້າຂອງມັນກໍຈະຫຼາຍກວ່າ ເຊິ່ງມັນບໍ່ແມ່ນ ຕາມທິດສະດີ ຕາມສົມຜົນທີ່ເຮົາຂຽນ ລະແມ່ນຟ້າຂອງກະແສຕ້ອງຫຼາຍກວ່າ ຊີ້ນະ. ເພາະສະນັ້ນເຮົາຕ້ອງລົບອອກເນາະ. ແລະເບິ່ງຈາກສົມຜົນຂອງ I ເຮົາຈະເຫັນວ່າຫຍັງ? ເບິ່ງຈາກສົມຜົນຂອງ I ຖ້າຫາກເຮົາທຽບໃສ່ກັບສົມຜົນທົ່ວໄປ ເບິ່ງຈາກສົມຜົນຂອງ I ຖ້າຫາກເຮົາທຽບໃສ່ກັບສົມຜົນທົ່ວໄປ ເຮົາຈະໄດ້ຫຍັງ? I0 ຊິນໂອເມກາ T ບວກຟີສູນ. ເຮົາຈະເຫັນວ່າຫຍັງ? ເຮົາຈະເຫັນວ່າຟີສູນຂອງ I ເທົ່າກັບສູນ ແມ່ນບໍ່ລະ? ມັນບໍ່ມີຟີສູນຕົວນີ້ ສະແດງວ່າຟີສູນເທົ່າສູນ. ເມື່ອຟີສູນເທົ່າສູນ ຕົວນີ້ກໍຕ້ອງເປັນສູນ. ເມື່ອຕົວນີ້ເປັນສູນ ສະແດງວ່າຫຍັງ? ສະແດງວ່ານີ້ຄືຮູບຮ່າງຂອງສົມຜົນ Q ທີ່ເຮົາຕ້ອງຂຽນ ໂອເມກາ T ລົບປີສ່ວນສອງ. ໄດ້ບໍ່ແຕ່ລະຄົນ? ການຂຽນຮູບຮ່າງຂອງສົມຜົນນັ້ນ ວຽກຂອງເຮົາກໍພຽງແຕ່ໄປຊອກຫາ Q0 ມາໃສ່ຄືຈົບ. ໂອເມກາແນ່ນອນມັນອັນດຽວກັນກັບຢູ່ໃນສົມຜົນຂອງ I ຢູ່ແລ້ວ. ເທົ່ານີ້ການຂຽນສົມຜົນ. ໄດ້ ອາຈານຂຽນເປັນສົມຜົນໜຶ່ງ ໄປຊອກຫາ Q0 Q0 ກໍຫຍັງ? Q0 ເທົ່າກັບ I0 ສ່ວນໂອເມກາ ໄດ້ບໍ່? ເຮີ້ຍ ເຮົາມີສູດຫຍັງ? ເຮົາມີສູດ I0 ເທົ່າກັບໂອເມກາຄູນໃຫ້ Q0 ນັ້ນເຕ. ເຮົາມີ I0 ແລ້ວຢູ່ໃນສົມຜົນຂອງ I ຢູ່ໃນສົມຜົນຂອງ I I0 ເທົ່າກັບ 0.05 ສະນັ້ນເຮົາຈະໄດ້ 0.05 ສ່ວນໃຫ້ໂອເມກາແມ່ນ 2000 ເນາະ 0.05 5 ຄູນ 10 ກຳລັງລົບ 2 2000 ແມ່ນ 2 ຄູນ 10 ກຳລັງ 3 ດຶງຂຶ້ນໄປກາຍເປັນ 5 ສ່ວນ 2 ກໍເປັນ 2.5 ຄູນ 10 ກຳລັງລົບ 5 ແມ່ນບໍ່? ນີ້ນະ ນີ້ຄື Q0 ຫົວໜ່ວຍເປັນກູລົງ. ເມື່ອເຮົາໄດ້ Q0 ກໍສະແດງວ່າຫຍັງ? ເຮົາກໍຊິໄດ້ສົມຜົນຂອງ Q ສົມຜົນຂອງ Q QT ເທົ່າກັບ ຂຽນສ່ຳນີ້ເລີຍກໍໄດ້ 2.5 ຄູນ 10 ກຳລັງລົບ 6 ກໍໄດ້ ຫຼື ຂໍໂທດ 2.5 ຄູນ 10 ກຳລັງລົບ 5 ເລີຍກໍໄດ້ 2.5 ຄູນ 10 ກຳລັງລົບ 5 ນີ້ ຊິນໂອເມກາເທົ່າກັບ 2000 T ລົບອອກປີສ່ວນ 2 ລະວັງໄດ໋ນີ້ ຫົວໜ່ວຍເປັນກູລົງ ໄດ້ເນາະ ຫຼື ຖ້າຈະໃສ່ເປັນ 2.5 ຖ້າຈະໃສ່ເປັນ 25 ຕ້ອງ 25 ຄູນ 10 ກຳລັງລົບ 6 ແມ່ນບໍ່? ຖ້າຈະໃສ່ເປັນ 25 ເດ້ ຕ້ອງ 25 ຄູນ 10 ກຳລັງລົບ 6. ໂອເຄ ປູນາອອກກ່ອນໄດ້ ເພາະວ່າມັນຈະຈົບແລ້ວບົດຮຽນ. 25 ຄູນ 10 ກຳລັງລົບ 6 25 ຄູນ 10 ກຳລັງລົບ 6 ຊິນ 2000 T ລົບປີສ່ວນ 2 ຫົວໜ່ວຍເປັນກູລົງ. ຖ້າເຮົາຂຽນສະເພາະແຕ່ 25 ລ້າໆ ບໍ່ມີ 10 ກຳລັງລົບ 6 ຫົວໜ່ວຍຈະເປັນມິໂກຣກູລົງ ແບບນີ້. ນີ້ຄືວິທີການຂຽນສົມຜົນຂອງ Q ເດີ ສົມຜົນຂອງ Q ຄືຖ້າຢາກງ່າຍ ຄືເຮົາຕ້ອງຮູ້ຮູບຮ່າງສົມຜົນທົ່ວໄປຂອງມັນ ແລະ ໃນການສ້າງຮູບຮ່າງ ຫຼືວ່າຂຽນຮູບຮ່າງທົ່ວໄປຂອງສົມຜົນ Q ຫຼືສົມຜົນຂອງ U ເຮົາຕ້ອງເບິ່ງສົມຜົນຂອງ I ເນາະ ຄືເອົາງ່າຍໆເລີຍກໍໄດ້ ຄືຕ້ອງມາລົບອອກປີສ່ວນ 2 ບໍ່ວ່າສົມຜົນຂອງ I ຈະເປັນຈັ່ງໃດກໍຕາມ ຕ້ອງມາລົບອອກປີສ່ວນ 2 ເພາະວ່າ Q ນີ້ຈະຊ້າຟ້າກວ່າ I ກໍລະນີທີ່ເຮົາຂຽນສົມຜົນຂອງ Q ໄດ້ ຫຼືຂຽນສົມຜົນຂອງ U ເຊັ່ນກັນ ຕ້ອງມາລົບອອກເນາະ ບໍ່ວ່າສົມຜົນຂອງ I ຈະມີຟີ 0 ຫຼືບໍ່ມີກໍຕາມ ຕ້ອງລົບອອກປີສ່ວນ 2 ຫັ້ນກ່ອນ ໄດ້ເດີ. ແຕ່ຖ້າຫາກວ່າເຮົາຂຽນສົມຜົນຂອງ I ເຂົາໃຫ້ສົມຜົນຂອງ Q ຫຼືສົມຜົນຂອງ U ມາແລ້ວໃຫ້ເຮົາຂຽນສົມຜົນຂອງ I ນະ ແມ່ນໃຫ້ບວກເຂົ້າມາຕື່ມປີສ່ວນ 2 ເພາະວ່າ I ຕ້ອງໄວກວ່າ Q ຫຼື U ຢູ່ປີສ່ວນ 2. ນີ້ຄືວິທີການຂຽນສົມຜົນ ໄດ້ບໍ່ ເບັນ ມິນ ແມັກ? ໄດ້ ໄດ້ເນາະ. ແມັກໄດ້ບໍ່ ແມັກ ມິນ? ໂດຍ ໄດ້. ເອົ້າ ເບິ່ງແມັກຄືເມື່ອຍໆວະ. ໄດ້. ນອນລັດແລງແລ້ວມັນເມື່ອຍໆໜ້ອຍໜຶ່ງ. ໂອ້ ນອນລັດແລງ ອາຈານກະມາແຕ່ພາເດັກນ້ອຍໄປເຮັດກິດຈະກຳອີ່ຫຍັງ ຈົນ 4 ໂມງປາຍຈຶ່ງມາຮອດ ແລ້ວກໍມານອນໜ້ອຍໜຶ່ງ ນອນໜ້ອຍໜຶ່ງ ນອນໜ້ອຍດຽວ ນີ້ລຸກຂຶ້ນມາກໍເຈັບຫົວ ກໍຊິຄືກັນນັ້ນແຫຼະກັບແມັກ. ແມ່ນ ມັນເປັນໜັກໆຫົວ. ໂອ້ 15 ຂໍ້ບໍ່ນີ້ ມັນຊິໄດ້ເລັ່ງຕົວນີ້ເນາະ. ໂອເຄ ອັນນີ້ກໍຊິງ່າຍຊັ້ນນະເນາະ. ຜົນລົດໄຟຟ້າສູງສຸດລະຫວ່າງສອງສ່ວນຂອງເຄື່ອງທ້ອນແມ່ນ 6 ໂວນ. ອັນນີ້ສັນຍະລັກດ້ວຍຫຍັງນີ້ ມິນ? U max. U max ຮຽນນຳອາຈານ ອາຈານໃສ່ U0 ເດີ. U max ນີ້ມັນແບບ ມັນກິນເນື້ອທີ່ໂພດ. U max ກິນເນື້ອທີ່ໂພດ. ຢູ່ໃນໂຮງຮຽນໃສ່ເປັນ U max ບໍ່? ແມ່ນ ຄັນເປັນ U max ຂອງ C ກໍໃສ່ UMC ເລີຍ. ອໍ ແມ່ນເດ້ເນາະ ມັນກໍບໍ່ກິນເນື້ອທີ່ເດ້ເນາະ ເທົ່າກັບ 10 ກຳລັງລົບ 6 ຟາຣາ. ຖາມວ່າພະລັງງານໃຫຍ່ສຸດຂອງຖົງໄຟຟ້າໄດ໋ ພະລັງງານໃຫຍ່ສຸດຂອງຖົງໄຟຟ້າທີ່ສະສົມໃນກໍສາຍ ໂອ້ຍ ໃນຖົງໄຟຟ້າຕ້ອງສະສົມຢູ່ໃນເຄື່ອງທ້ອນເນາະ. ພະລັງງານຂອງຖົງໄຟຟ້າເດ້ ຖົງໄຟຟ້າຈະມີຢູ່ໃນເຄື່ອງທ້ອນເດີ. ພະລັງງານໃຫຍ່ສຸດຂອງຖົງໄຟຟ້າ ສະແດງວ່າເປັນໂຕ WC0 ກໍໄດ້ນະ. ເທົ່າກັບຫຍັງລະ? ຜູ້ໃດລະນີ້? ຢ່າບອກເດ້ ຜູ້ໜ້າກັບເຂົ້າມາ. ໂອເຄ WC0 ຂໍ້ມູນຈັ່ງຊີ້ມາ ພວກເຮົາໄດ້ແກ້ບົດເລກຕົວຢ່າງແລ້ວ. ບົດເລກຕົວຢ່າງໃຊ້ສູດໃດ? ຈື່ສູດຢູ່ບໍ່? ສຳລັບອາຈານ ສູດຫຼັກທີ່ອາຈານຈື່ເອົາລະແມ່ນຫຍັງ? W ເທົ່າ 1 ສ່ວນ 2 Q ຄູນ U Q ຄູນ U. ເປັນຫຍັງອາຈານຄືຂຽນ ຄືຈື່ສູດນີ້? ເພາະວ່າສູດນີ້ນະ ເປັນສູດທີ່ມັນມີຢູ່ໃນ ມ.6 ບໍ່ຮູ້ແຫຼະ ມັນແລ້ວແຕ່ໃຜແຕ່ລາວເນາະ. ຄັນຫາກວ່າເປັນພະລັງງານໃຫຍ່ສຸດ ມັນກໍຕ້ອງເປັນ Q max U max ຊີ້ນະ Q max U max 1 ສ່ວນ 2 Q max ຫຼືວ່າ Q0 U0 ນະ. ດຽວນີ້ເຮົາບໍ່ມີ Q0 ເຮົາມີສະເພາະແຕ່ C ເຮົາກໍຕ້ອງແປງ Q ເທົ່າກັບ C ຄູນ U ແມ່ນຕາ Q ເທົ່າກັບ C ຄູນ U Q0 ກໍຕ້ອງ C0 U0. ຄວາມຈິງແລ້ວ C ນີ້ນະ ນັ້ນຄືຄ່າໃຫຍ່ສຸດຂອງມັນແລ້ວແຫຼະ ທີ່ເຂົາເຈົ້າໃຫ້ມານະ ມັນບໍ່ປ່ຽນຄ່າຂອງ C ນະ. ທ່ານຈະໄດ້ຫຍັງ? ຖ້າສົມມຸດເຮົາປ່ຽນ ເຮົາຈະໄດ້ W C max ເນາະ C ໃຫຍ່ສຸດເທົ່າກັບ 1 ສ່ວນ 2 Q ເທົ່າກັບ C ຄູນ U C ຄູນໃຫ້ U0 ກຳລັງ 2 ແມ່ນຕາ 1 ສ່ວນ 2 C ແມ່ນ 10 ກຳລັງລົບ 6 U ແມ່ນ 6 ກຳລັງ 2 6 6 36 ຫານ 2 18 ບໍ່? 18 ຄູນ 10 ກຳລັງລົບ 6 ຈູນບໍ່? 18 ຄູນ 10 ກຳລັງລົບ 6 ຈູນ ແມ່ນແລ້ວ. ຄຳຕອບຂໍ້ A ໄດ້ ງ່າຍໆ. ຖ້າຫາກວ່າຊອກຫາໂຕໃຫຍ່ສຸດສະບາຍນະ. ຖ້າຫາກວ່າຊອກຫາໂຕທັນທີ ໂຕທັນທີເຮົາກໍໃຊ້ສູດໂຕທັນທີ. ສູດທັນທີລະແມ່ນຫຍັງລະ? ສູດທັນທີແມ່ນຫຍັງລະ? 1 ສ່ວນ 2 Q ຄູນໃຫ້ U U ນ້ອຍ ເອົາບໍ່ລະ? ກໍລະນີທີ່ເຂົາເຈົ້າໃຫ້ຊອກຫາໂຕທັນທີລະແມ່ນເຂົາເຈົ້າຕ້ອງໃຫ້ເວລາມາ. ຄັນໃຫ້ເວລາມາ ເຮົາກໍຕ້ອງຊອກຫາ Q ນ້ອຍ ໂດຍການແທນເວລາໃສ່ໃນສົມຜົນຂອງ Q. ຊອກຫາ U ນ້ອຍ ໂດຍການແທນເວລາໃສ່ໃນສົມຜົນຂອງ U ຊີ້ນະ ກໍໄດ້ໄປເນາະ. ມັນເປັນຈັ່ງຊັ້ນ. ອັນນີ້ແມ່ນຂໍ້ທີ 12. ຕໍ່ໄປຂໍ້ທີ 13. ຂໍ້ທີ 13 ໂອ້ ຂໍ້ທີ 13 ນີ້ອາດຈະຊັບຊ້ອນໜ້ອຍໜຶ່ງ. ຂໍ້ທີ 13 ເບິ່ງເດີ. ໂອ້ ຂໍ້ທີ 13 ແກ້ຈັ່ງໃດລະ? ໃນວົງຈອນສັ່ນໄກວ LC ອຸດົມຄະຕິໜຶ່ງ ມີກະແສໄຟຟ້າໄຫຼຜ່ານວົງຈອນ ປ່ຽນແປງຕາມເວລາ ແມ່ນຕາມສົມຜົນອັນນີ້. ໃນນັ້ນ T ຄິດໄລ່ເປັນວິ. ຢູ່ຈຸດເວລາທີ່ຄວາມເຂັ້ມກະແສໄຟຟ້າທີ່ໄຫຼໃນວົງຈອນມີຄ່າເທົ່າກັບເທົ່ານີ້. ຢາກຮູ້ວ່າປະລິມານໄຟຟ້າບັນຈຸຢູ່ໃນເຄື່ອງທ້ອນມີຂະໜາດເທົ່າໃດ? ໂອ້ຍ ຊະ ດຽວນີ້ນີ້ ເຂົາເຈົ້າຖາມຫາ ປະລິມານໄຟຟ້າບັນຈຸຢູ່ໃນເຄື່ອງທ້ອນມີຄ່າເທົ່າໃດ ຢູ່ຈຸດເວລາທີ່ຄວາມເຂັ້ມກະແສໄຟຟ້າໄຫຼຜ່ານວົງຈອນນັ້ນມີຄ່າເທົ່າກັບເທົ່ານີ້ ເຂົາຖາມ. ຄືຂໍ້ນີ້ນີ້ ເຂົາເຈົ້າຕ້ອງການຊອກຫາ Q ຢູ່ຈຸດເວລາໃດໜຶ່ງ ແຕ່ບໍ່ໄດ້ໃຫ້ເວລາມາ. ເຂົາເຈົ້າໃຫ້ຄ່າຂອງກະແສໄຟຟ້າທັນທີມາແທນ. ເຫັນບໍ່? ຢູ່ຈຸດເວລາທີ່ຄວາມເຂັ້ມກະແສໄຟຟ້າໄຫຼຜ່ານວົງຈອນມີຄ່າເທົ່າກັບເທົ່ານີ້ຫັ້ນນະ ປະລິມານໄຟຟ້າບັນຈຸຢູ່ໃນເຄື່ອງທ້ອນມີຄ່າເທົ່າໃດ ເຂົາຖາມ. ໂອ້ ຄວາມຈິງແລ້ວ ສຳລັບຂໍ້ນີ້ ຖ້າຫາກວ່າຕ້ອງການຊອກຫາປະລິມານໄຟຟ້າບັນຈຸຢູ່ຈຸດເວລາໃດໜຶ່ງເທິງເຄື່ອງທ້ອນ ເຮົາກໍຕ້ອງຂຽນສົມຜົນຂອງເຄື່ອງທ້ອນ. ເຮົາຕ້ອງຂຽນສົມຜົນຂອງເຄື່ອງທ້ອນຊະກ່ອນ. ເຊິ່ງສົມຜົນຂອງເຄື່ອງທ້ອນເທົ່າກັບເທົ່າໃດລະ? ສົມຜົນຂອງເຄື່ອງທ້ອນເທົ່າກັບເທົ່າໃດ? ຂໍໂທດ, ຂຽນສົມຜົນຂອງ Q ໃນເຄື່ອງທ້ອນ, ສົມຜົນຂອງ Q ເປັນສົມຜົນຂອງເຄື່ອງທ້ອນເນາະ. ເລີ່ມຕົ້ນຈາກການທີ່ເຮົາຂຽນສົມຜົນຂອງມັນເສຍກ່ອນ, ເພາະວ່າເຂົາເຈົ້າຕ້ອງການຊອກຫາປະລິມານໄຟຟ້າບັນຈຸຢູ່ຈຸດເວລາໃດໜຶ່ງເນາະ. ຈາກສົມຜົນຂອງກະແສ, ຈາກສົມຜົນຂອງກະແສ ເທົ່າກັບ 50 ກົດ 4000T ຫົວໜ່ວຍເປັນມິນລີແອມແປ, ຫົວໜ່ວຍເປັນມິນລີແອມແປ. ເຮົາຄວນປ່ຽນເປັນແອມແປ, ປ່ຽນເປັນແອມແປ, ປ່ຽນເປັນແອມແປນີ້ ເຮົາຈະໄດ້ສົມຜົນຂອງກະແສເປັນຈັ່ງຊີ້. ເຮົາຕ້ອງປ່ຽນເປັນແອມແປເສຍກ່ອນ, ເທົ່າກັບ 0.05 ນີ້ ກົດ 4000T ຫົວໜ່ວຍເປັນແອມແປ. ໂອເຄ, ເຮົາມີສົມຜົນຂອງກະແສເປັນຈັ່ງຊີ້. ເມື່ອເຮົາມີສົມຜົນຂອງກະແສເປັນຈັ່ງຊີ້, ສົມຜົນຂອງ Q ຕາມເວລາຈະເປັນຈັ່ງໃດ? ກໍຕ້ອງເປັນ Q ສູນ ກົດ 4000T ລົບອອກ pi ສ່ວນ 2. ນີ້ຄືສົມຜົນຂອງ Q ນະ. ວຽກຂອງເຮົາລະແມ່ນຫຍັງ? ວຽກຂອງເຮົາຄືຕ້ອງໄປຊອກເອົາ T ມາແທນໃສ່ສົມຜົນ ແລະ ຈົບ. ຊອກເອົາ T ມາແທນໃສ່ສົມຜົນເນາະ. ແຕ່ວ່າກ່ອນທີ່ຈະຊອກເອົາ T ມາແທນໃສ່ສົມຜົນ, ເຮົາກໍຕ້ອງເຮັດໃຫ້ສົມຜົນມັນສົມບູນກ່ອນ. ໂດຍການຫຍັງ? ໂດຍການໄປຊອກຫາ Q ສູນນີ້ມາໃສ່ເສຍກ່ອນ. ຊອກ Q ສູນ. ດຽວນີ້ເວລາຍັງເຫຼືອ 1 ນາທີ. ຊອກ Q ສູນຈາກໃສ? Q ສູນຈາກ I ສູນສ່ວນໃຫ້ໂອເມກາຄືເກົ່າ. ໄດ້ຕໍ່? ໄດ້. ເລີ່ມຕົ້ນຈາກການຂຽນສົມຜົນຂອງ Q ຊະກ່ອນ, ເພາະເຮົາຕ້ອງການຊອກຫາ Q ຢູ່ຈຸດເວລາໃດໜຶ່ງ. ເທົ່າກັບຫຍັງນີ້? 0.05 ກໍຄື 5 ຄູນ 10 ກຳລັງລົບ 2 ສ່ວນໃຫ້ 4000 ແມ່ນ 4 ຄູນ 10 ກຳລັງ 3 ເນາະ, ເປັນ 5 ສ່ວນ 4 ເປັນ 5 ສ່ວນ 4 ຄູນ 10 ກຳລັງລົບ 5. ອອກງາມບໍ່ 5 ສ່ວນ 4 ນີ້? 4 1 4 1.25 ໂອເຄ ເທົ່າກັບ 1.25 ຄູນ 10 ກຳລັງລົບ 5. ໂອເຄ ເຮົາໄດ້ Q ສູນຂອງເຮົາເທົ່າກັບ 1.25 ຄູນ 10 ກຳລັງລົບ 5 ກູລົງເນາະ. ເມື່ອເຮົາໄດ້ Q ສູນ ເຮົາກໍຈະໄດ້ສົມຜົນຂອງ Q ຂອງເຮົາ ສາມາດຂຽນປະໄວ້ໃນຮູບຮ່າງນີ້ 1.25 ຄູນ 10 ກຳລັງລົບ 5 ຫຼື 12.5 ກໍໄດ້ ແລ້ວແຕ່ເນາະ. ແຕ່ອາຈານຈະຂຽນປະຈັ່ງຊີ້ເລີຍ. ກົດເນາະ ກົດ 4000T ລົບ pi ກົດ 4000T ລົບ pi ສ່ວນ 2 ກົດ 4000T ລົບ pi ສ່ວນ 2 ເຮົາຈະຂຽນເປັນສົມຜົນທີໜຶ່ງໄວ້ ເປັນສົມຜົນທີໜຶ່ງໄວ້ ເພາະເຮົາຕ້ອງຊອກຫາ T ມາແທນສົມຜົນດັ່ງກ່າວນະ. ບັດນີ້ເຮົາໄປຊອກຫາ T ບັດນີ້ນະ ເຮົາໄປຊອກຫາ T ຊອກຫາ t ເພື່ອທີ່ຈະມາແທນໃສ່. ຊອກ t ຊອກ t ຈາກການພິຈາລະນາຄຳເວົ້ານີ້ ນີ້ນະ. ເຂົາເຈົ້າໃຫ້ສົມຜົນຂອງກະແສປ່ຽນແປງຕາມເວລາ ຕາມສົມຜົນນີ້ເນາະ. ເຂົາເຈົ້າວ່າ ຢູ່ຈຸດເວລາທີ່ຄວາມເຂັ້ມກະແສໄຟຟ້າໄຫຼໃນວົງຈອນມີຄ່າເທົ່າກັບເທົ່ານີ້. ເວລານີ້ປະລິມານໄຟຟ້າບັນຈຸ ສະສົມຢູ່ໃນເຄື່ອງທ້ອນເປັນເທົ່າໃດເນາະ. ໝາຍຄວາມວ່າ ໂຕນີ້ແມ່ນກະແສໄຟຟ້າຢູ່ຈຸດເວລາທີ່ເຮົາສົນໃຈປະລິມານໄຟຟ້າບັນຈຸຫັ້ນ. ເຮົາຕ້ອງຊອກຫາເວລາຢູ່ຕອນທີ່ກະແສໄຟຟ້າເທົ່າກັບເທົ່ານີ້. ເຊິ່ງໃນການຊອກຫາເວລາຕອນທີ່ກະແສໄຟຟ້າເທົ່າກັບ 30 ມິນລີແອມແປຫັ້ນ ເຮົາກໍຕ້ອງເຮັດຈັ່ງໃດລະ? ເອົາໂຕນີ້ນີ້ມາແທນໃສ່ນີ້ເນາະ ຈາກສົມຜົນຂອງກະແສເດີ ຈາກສົມຜົນຂອງກະແສ. ອັນນີ້ແມ່ນກະແສໄຟຟ້າທັນທີເທົ່າກັບຫຍັງ? ເທົ່າກັບ 50 ໂກສຫຍັງ? 4000 ເນາະ ໂກສ 4000 ອາຈານຂຽນເປັນ 4000 ເລີຍ ໂກສ 4000 t ຫົວໜ່ວຍເປັນມິນລີແອມແປ ຫົວໜ່ວຍເປັນມິນລີແອມແປເນາະ. ຊອກຫາ t ເມື່ອ I ນີ້ນະ ເທົ່າກັບ 30 ມິນລີແອມແປ ໂຕນີ້ກໍເປັນມິນລີແອມແປ. ຊອກຫາ t ຕອນທີ່ I ເທົ່າກັບ 30 ມິນລີແອມແປ ຕອນທີ່ I ກໍຄືໂຕນີ້ນະເນາະ. ໝາຍຄວາມວ່າໃນການຊອກຫາ t ນີ້ ເຮົາຈະແທນ I ໂຕນີ້ນີ້ດ້ວຍ 30 ມິນລີແອມແປ 30 ມິນລີແອມແປ. ໂຕນີ້ກໍເປັນມິນລີ ໂຕນີ້ກໍເປັນມິນລີ ອາຈານຈະໃສ່ເປັນມິນລີເລີຍນະ. ສະແດງວ່າເຮົາສາມາດຂຽນ 30 ເທົ່າກັບ 50 ໂກສ 4000 t 50 ໂກສ 4000 t ເນາະ. ເດ້ ຂັ້ນຕອນຕໍ່ໄປເຮັດຈັ່ງໃດ? ຍ້າຍໂຕນີ້ມາ ຍ້າຍໂຕນີ້ມາເປັນ 3 ສ່ວນ 5 3 ສ່ວນ 5 ເທົ່າກັບໂກສ ໂກສ 4000 t ໂກສ 4000 t ແລ້ວ 3 ສ່ວນ 5 ຂັ້ນຕອນຕໍ່ໄປແມ່ນເຮົາແປງ 3 ສ່ວນ 5 3 ສ່ວນ 5 ເທົ່າກັບໂກສເທົ່າໃດ? 3 ສ່ວນ 5 ເປັນໂກສເທົ່າໃດ? ໂກສ 53 ອົງສາບໍ? 3 ສ່ວນ 5 ນີ້ນະ ອັນນີ້ການຊອກຫາເວລາເດ້ 3 ສ່ວນ 5 ຖ້າອາຈານສືບບໍ່ຜິດຄືມັນເປັນໂກສ 53 ອົງສາ ໂກສ 53 ອົງສາເນາະ ຫຼືເຮົາຊິໃສ່ເປັນລາດຽນກໍເທົ່າກັບ 53 ປີສ່ວນ 180 ລາດຽນບໍເນາະ. ສະແດງວ່າ 3 ສ່ວນ 5 ນີ້ຈະເທົ່າກັບ 53 ປີສ່ວນ 180 ຫົວໜ່ວຍຈະເປັນລາດຽນ. ເປັນໂກສ ເບິ່ງເດີ 53 ອົງສາ ເຮົາແປງເປັນໂກສ ອັນນີ້ມັນຕ້ອງເປັນລາດຽນເດ້ເນາະ. ສະແດງວ່າຈະເທົ່າກັບໂກສ 53 ປີສ່ວນ 180 ເທົ່າກັບໂກສ 4000 t ນະ. ເວລານີ້ເຮົາກໍຈັບ 53 ປີສ່ວນ 180 ເທົ່າກັບ 4000 t ໄດ້ ແລ້ວຖອນເອົາ t ແລ້ວຖອນເອົາ t ຈະໄດ້ຫຍັງ? 53 ປີສ່ວນໃຫ້ ເລກມັນຈະງາມບໍ່ນີ້? 180 ຄູນ 4 ເທົ່າກັບ 72 ຄູນ 10 ກຳລັງ 4 ເທົ່າ t ເທົ່າ t ເນາະ. ນັ້ນໝາຍຄວາມວ່າ t ຂອງເຮົານີ້ເທົ່າກັບເທົ່ານີ້ t ຂອງເຮົາເທົ່າກັບເທົ່ານີ້. ໂອ້ ຄວາມຈິງ 4000 ເຮົາບໍ່ຕ້ອງຄູນເນາະ ເພາະເຮົາຕ້ອງມາແທນໃສ່ນີ້ຊ້ຳ. ເອົາໃໝ່ P ຂອງເຮົານີ້ເທົ່າກັບ 53 ປີ ສ່ວນໃຫ້ກັບ 180 ຄູນໃຫ້ 4000 ເອົາຕົວນີ້ໄປແທນໃສ່ກໍໄດ້ ໄດ້ບໍ່? ເອົາມາແທນໃສ່ນີ້ເນາະ. ເມື່ອມາແທນໃສ່ສົມຜົນຂອງ Q ເຮົາຈະໄດ້ Q ເບິ່ງດູວ່າເລກມັນເຮົາຊິພໍໄລ່ໄປໄດ້ບໍ່? ອັນນີ້ແມ່ນເອົາມາຈາກໂຈດຂອງຫວຽດ. ໂຈດຂອງຫວຽດສ່ວນໃຫຍ່ເຂົາເຈົ້າຈະບີບຈັກຄິດໄລ່ເພື່ອໃຫ້ມັນອອກ. ຖ້າຫາກມຸມທາງຫຼັງມັນຂີ້ຮ້າຍເກີນໄປ ເຮົາຄິດໄລ່ບໍ່ອອກ ມັນກໍຈະຄາຢູ່ທີ່ມຸມທາງຫຼັງຫັ້ນ. Q ຈະເທົ່າກັບ 1.25 ຄູນ 10 ກຳລັງລົບ 5 ໂກດຂອງ 4000 ແລ້ວຄູນ T ເຊິ່ງ T ຂອງເຮົາແມ່ນເທົ່າກັບ 53 ປີ ແລະ ສ່ວນໃຫ້ 180 ຄູນໃຫ້ 4000 ຄູນໃຫ້ 4000 ແລ້ວມາລົບໃຫ້ປີສ່ວນ 2 ໄດ້ QT ເທົ່າກັບ 1.25 ຄູນ 10 ກຳລັງລົບ 5 ໂກດ 4000 ຕັດ 4000 ເຫຼືອ 53 ປີ ສ່ວນ 180 ລົບໃຫ້ປີສ່ວນ 2. ໄລ່ມຸມນີ້ບັດນີ້ນະ ເຈນນີ້. ອາຈານກໍລືມລະ ໂຕໄຕ່ມຸມມິຕິ. 53 ປີ ສ່ວນ 180 ລົບປີສ່ວນ 2 ຄັນເບິ່ງເດີ ຄັນເຮົາຄູນຮ່ວມເປັນ ຄູນຮ່ວມ 180 ຖ້າສົມມຸດເຮົາຊິໄລ່ຄູນຮ່ວມ 180 ຕ້ອງເປັນ 90 37 ໄດ້ບໍ່? ໄລ່ຕໍ່ໄດ້ບໍ່? ໄລ່ຕໍ່ໄດ້ຢູ່ບໍ່? QT ຂອງເຮົາເທົ່າກັບ 1.25 ຄູນ 10 ກຳລັງລົບ 5 ໂກດ. ຖ້າເຮົາຊິຂຶ້ນຄູນຮ່ວມເປັນ 180 ກໍຕ້ອງເປັນ 53 ປີ ລົບໃຫ້ 90 ປີເນາະ ສ່ວນໃຫ້ 180 ກໍຊິເຫຼືອຢູ່ລົບ 37 ສ່ວນ 180 ເນາະ. ໂອ້ຍ ຄືຍາກຂຶ້ນ ຍາກຂຶ້ນ. ໂກດຂອງລົບ 37 ປີສ່ວນ 180 ໂກດລົບເຕຕາ ໂກດລົບເຕຕາເທົ່າກັບ ໂກດລົບເຕຕາເທົ່າກັບໂກດເຕຕາແມ່ນບໍ່? ຫຶ? ແຕ່ລະຄົນຈື່ບໍ່? ໂກດລົບເຕຕາເທົ່າກັບໂກດເຕຕາບໍ່? ຮະ? ແຕ່ລະຄົນຈື່ຢູ່ບໍ່? ເຈນນີ້ ເຈນນີ້ພໍຈື່ຢູ່ບໍ່? ໂກດລົບເຕຕາເທົ່າກັບໂກດເຕຕາ ມັນຕ້ອງມີເບິ່ງ ດຽວຊອກໃຫ້ເບິ່ງກ່ອນ ຄັນບໍ່ຈື່. ລືມວ່າຕົວເອງເວົ້າໄວ້ບ່ອນໃດລະ. ບໍ່ຈື່ບ່ອນໄວ້ລະ. ຖ້າສົມມຸດອາຈານເວົ້າຖືກ ຈື່ຖືກເດີ ຄັນສົມມຸດອາຈານຈື່ຖືກ ສະແດງວ່າຫຍັງ? ເຮົາຈະໄດ້ QT ເທົ່າກັບ 1.25 ຄູນ 10 ກຳລັງລົບ 5 ແລ້ວມາຄູນໃຫ້ໂກດຫຍັງ? ໂກດ 37 ປີ ສ່ວນ 180 ເນາະ ຄູນໄວ້ເປັນລາດຽງ ເຊິ່ງ 37 ປີ ສ່ວນ 180 ມັນກໍຊິກົງກັບໂກດ 37 ອົງສາ ເຊິ່ງໂກດ 37 ກໍຊິແມ່ນ 4 ສ່ວນ 5 ແມ່ນບໍ່? ຊິກົງກັບໂກດ 37 ອົງສາ ອາຈານຂີດມາຢູ່ນີ້ເດີ QT ເທົ່າກັບ 1.25 ຄູນ 10 ກຳລັງລົບ 5 ຄູນໂກດ 37 ອົງສານະ. ຫຼັງຈາກນັ້ນເຮົາແປງໂກດ 37 ອົງສາມາເປັນ 4 ສ່ວນ 5 ສະແດງວ່າເທົ່າກັບຫຍັງ? 1.25 ຄູນ 10 ກຳລັງລົບ 5 ຄູນໃຫ້ 4 ສ່ວນ 5 ລອງໄລ່ເບິ່ງວ່າ Q ອອກບໍ່? 1.25 ຄູນ 4 ໂອ້ ຄູນ 4 ປຶບ ອອກ 5 ຫານ 5 ອອກ 1 ສະແດງວ່າ Q ເທົ່າກັບ 1 ຄູນ 10 ກຳລັງ 5 ບໍ? ເທົ່າກັບ 1 ຄູນ 10 ກຳລັງລົບ 5 ຫົວໜ່ວຍເປັນກູລົງ ມີບໍ່? 10 ກຳລັງລົບ 5 ກູລົງ 10 ກຳລັງລົບ 5 ກູລົງ ນີ້ 10 ກຳລັງລົບ 5 ກູລົງ. ເປັນຈັ່ງໃດເລກຂໍ້ລັກສະນະນີ້? ເຂົ້າໃຈແນວຄວາມຄິດຢູ່ບໍ່? ເລກຂໍ້ທີ 13 ຊອກຫາປະລິມານໄຟຟ້າບັນຈຸຢູ່ຈຸດເວລາໃດໜຶ່ງ ແຕ່ວ່າບໍ່ໄດ້ໃຫ້ເວລາມາໂດຍກົງ. ເວລາແມ່ນເຈົ້າຕ້ອງໄປຊອກມາຕ່າງຫາກ. ນີ້ຄືສິ່ງທີ່ເຮົາເຮັດເພີ່ມເຕີມ ກໍຄືຕ້ອງໄປຊອກຫາເວລາມາຕ່າງຫາກ ແລະ ຂັ້ນຕອນການຊອກເວລານີ້ແຫຼະ ເປັນຂັ້ນຕອນທີ່ເຮົາອາດຈະບໍ່ຄຸ້ນມັນ ນີ້ນະ ອາດຈະຊັບຊ້ອນໜ້ອຍໜຶ່ງ. ເຫັນບໍ່? ເບິ່ງອາຈານເຮັດນີ້ ເບິ່ງອາຈານເຮັດນີ້ ມາຮອດນີ້ປຶບ ອາຈານປ່ຽນຄ່ານີ້ອອກມາເປັນມຸມ ເພື່ອທີ່ຈະໄດ້ເອົາໂກດອອກເດ້ ເພື່ອທີ່ໄດ້ຈັບມຸມເທົ່າມຸມເດ້ ແມ່ນບໍ່ລະ? ອາຈານປ່ຽນຄ່າ 3 ສ່ວນ 5 ອອກມາເປັນມຸມ ມາເປັນອົງສາແລ້ວມາເປັນລາດຽງຕໍ່ ເພາະວ່າມຸມອັນນີ້ເປັນມຸມຫົວໜ່ວຍລາດຽງ ອາຈານຕ້ອງປ່ຽນເປັນລາດຽງ ແບບນີ້ເນາະ ມັນກໍເລີຍໄດ້ແບບນີ້ ໄດ້ໂຕນີ້. ເມື່ອໄດ້ໂຕນີ້ປຶບ ກໍສະແດງວ່າສາມາດຈັບທາງໃນນີ້ເທົ່າກັນໄດ້. ເມື່ອຈັບທາງໃນເທົ່າກັນປຶບ ເຮົາກໍສາມາດຖອນເອົາ T ໄດ້ແລ້ວ ແມ່ນບໍ່ລະ? ເອົາ T ໄປແທນໃສ່ໄດ້. ອັນນີ້ຄືຂັ້ນຕອນການຊອກຫາ T ເນາະ. ຫຼັງຈາກຂັ້ນຕອນການຊອກຫາ T ແລ້ວແມ່ນຫຍັງ? ເປັນຂັ້ນຕອນການແທນທີ່. ຂັ້ນຕອນການແທນທີ່ກໍເປັນຂັ້ນຕອນໜຶ່ງທີ່ເຮົາຕ້ອງມີພິກໄຫວຫຍັງໜ້ອຍໜຶ່ງ ເພາະວ່າເຮົາຕ້ອງເຂົ້າໃຈວ່າ ເວລາເຮົາແທນທີ່ເຂົ້າໄປ ຢູ່ທາງໃນຂອງວົງເລັບ ກໍຄືມຸມໂຕນີ້ນະ ເຮົາຕ້ອງພະຍາຍາມເຮັດໃຫ້ມັນອອກມາເປັນມຸມທີ່ນອນຢູ່ໃນວົງມົນໜຶ່ງຫົວໜ່ວຍ ຫຼືບໍ່ກໍເປັນມຸມພິເສດ. ມຸມ 37 ອົງສາ 37 ປີ ສ່ວນ 180 ລາດຽງນີ້ ໝາຍເຖິງມຸມພິເສດ ເຫັນບໍ່? ນະ ນອກຈາກນັ້ນກໍຕ້ອງໃຊ້ຄວາມຮູ້ໄຕ່ມຸມມິຕິໜ້ອຍໜຶ່ງນີ້ ຈຶ່ງໄປຕໍ່ໄດ້ນີ້ ເຫັນບໍ່? ນີ້ນະ ເນາະ ໃຫ້ມັນເປັນບົດເລກຕົວຢ່າງ ໃຫ້ມັນເປັນບົດເລກຕົວຢ່າງ ໃຫ້ເຮົາເຫັນຫຼາຍໆແບບເນາະ ວ່າບົດເລກລັກສະນະນີ້ເຮົາແກ້ລັກສະນະໃດຊີ້ນະ ເນາະ. ຖ້າຫາກວ່າບໍ່ໄດ້ຕອນນີ້ ບໍ່ເຂົ້າໃຈຕອນນີ້ກໍບໍ່ເປັນຫຍັງ ຄືໃຫ້ເຂົ້າໃຈແນວຄວາມຄິດກໍພໍ ໃຫ້ຮູ້ວ່າແນວຄວາມຄິດມັນເປັນຈັ່ງໃດກ່ອນກໍພໍເນາະ. ການໄລ່ລາຍລະອຽດ ການໄລ່ ໄລ່ຈັ່ງໃດ ໄປທຳຄວາມເຂົ້າໃຈຕາມຫຼັງຕື່ມເນາະ. ມີໃຜແດ່ທີ່ນຳທັນຢູ່ນີ້ ເລກຂໍ້ນີ້ ມີໃຜນຳທັນບໍ່? ນຳທັນຢູ່ບໍ່? ແມັກ ມິນ ເບັນ ເຈນນີ້ ນຳອາຈານທັນຢູ່ບໍ່? ວິທີໄປ ໂດຍ ແຕ່ວ່າມັນກະຍັງສັບສົນຢູ່. ກໍນັ້ນແຫຼະ ຕ້ອງໄປເບິ່ງຄືນອີກຮອບໜຶ່ງເດີ. ໂອເຄ ດຽວອາຈານຈະໄປຕໍ່ອີກ. ຄວາມຈິງມັນມີອີກສອງຂໍ້ ສອງຂໍ້ ໃຫ້ເຮົາເຫັນລັກສະນະຂອງໂຈດໄດ້ກວ້າງຂຶ້ນຊີ້ນະເນາະ. ນະ ຄັນເຮົາເຮັດຫຼາຍເທົ່າໃດ ເຮົາກໍຍິ່ງມີຄວາມຮູ້ກວ້າງຂຶ້ນເທົ່ານັ້ນນະ. ໂອເຄ ເບິ່ງຂໍ້ນີ້ ເຫັນບໍ່? ນີ້ ອັນນີ້ແມ່ນການຂຽນສົມຜົນຂອງ ອັນນ່າ ຂອງ Q ທຳມະດາ ເຫັນບໍ່? ໃນວົງຈອນ LC ອຸດົມຄະຕິໜຶ່ງ ຄວາມເຂັ້ມກະແສໄຟຟ້າທີ່ໄຫຼໃນວົງຈອນມີສົມຜົນແບບນີ້. ອັນນີ້ແມ່ນສົມຜົນຄວາມເຂັ້ມກະແສໄຟຟ້າທີ່ໄຫຼໃນວົງຈອນ I ເທົ່າກັບ 4 ໂກດ 2 ຄູນ 10 ກຳລັງ 6 2 ຄູນ 10 ກຳລັງ 6 T ບວກ pi ສ່ວນ 3. ນີ້ຄືສົມຜົນຂອງ I ແລະ ນີ້ໃຫ້ເຮົາເຂົ້າໃຈວ່າມັນແມ່ນ phi 0. ຖ້າເຮົາທຽບສົມຜົນດັ່ງກ່າວໃສ່ສົມຜົນທົ່ວໄປຂອງ I pi ສ່ວນ 3 ໝາຍເຖິງ phi 0 ເພາະວ່ານີ້ຄືສົມຜົນທົ່ວໄປ ໂອເມກາ T ບວກໃຫ້ phi 0 ໃຫ້ເຮົາເຂົ້າໃຈວ່າ pi ສ່ວນ 3 ໝາຍເຖິງ phi 0 ເນາະ. ບັດນີ້ເຂົາເຈົ້າໃຫ້ຂຽນສົມຜົນປະລິມານໄຟຟ້າບັນຈຸເທິງເຄື່ອງທ້ອນ. ສົມຜົນປະລິມານໄຟຟ້າບັນຈຸເທິງເຄື່ອງທ້ອນ ຢາກຂຽນສົມຜົນມັນໄດ້ ເຮົາກໍຕ້ອງຂຽນຮູບຮ່າງທົ່ວໄປຂອງມັນໃຫ້ມັນໄດ້ເສຍກ່ອນ. ແລະ ນີ້ຄືຮູບຮ່າງທົ່ວໄປຂອງມັນ. ຖ້າສົມຜົນຂອງ I ຂຽນຢູ່ໃນຮູບຮ່າງໂກດ, ສົມຜົນຂອງ Q ກໍໃຫ້ຂຽນຢູ່ໃນຮູບຮ່າງໂກດໂລດ. ດາ ໂກດເທົ່າກັບໂອເມກາ T ບວກໃຫ້ phi 0 ນຳນີ້. ຖ້າເຮົາຂຽນສົມຜົນຂອງ Q ເຮົາຕ້ອງມາລົບອອກ pi ສ່ວນ 2 ນີ້ນະ, ສ່ຳນີ້ຊື່ໆ. ແມ່ນບໍ່? ສ່ຳນີ້ຊື່ໆໄດ໋ເນາະ. ເບິ່ງ ເຮັດຕໍ່ໄປ. ໂອເມກາ ໂອເມກາແມ່ນເຮົາມີແລ້ວ ມັນເທົ່າກັບ 2 ຄູນ 10 ກຳລັງ 6 ນັ້ນແຫຼະ. ບັດນີ້ຊອກຫາ Q 0 Q 0 ກໍເຮັດອັນເກົ່າ Q 0 ເທົ່າກັບ I 0 ສ່ວນໃຫ້ໂອເມກາ I 0 ແມ່ນ 4 ໂອເມກາແມ່ນ 2 ຄູນ 10 ກຳລັງ 6 ເທົ່າກັບ 2 ຄູນ 10 ກຳລັງລົບ 6. ນີ້ຄືຄ່າຂອງ Q 0 ແມ່ນບໍ່? ໂອເຄ 2 ຄູນ 10 ກຳລັງລົບ 6. ສະນັ້ນເຮົາຈະໄດ້ QT ເທົ່າກັບຫຍັງ? QT ເທົ່າກັບ 2 ຄູນ 10 ກຳລັງລົບ 6 ໂກດໂອເມກາແມ່ນ 2 ຄູນ 10 ກຳລັງ 6 T ບວກໃຫ້ phi 0 phi 0 ແມ່ນ pi ສ່ວນ 3 ນີ້ເຫັນບໍ່? pi ສ່ວນ 3 ແລ້ວມາລົບອອກ pi ສ່ວນ 2 ນີ້ ໄລ່ຕົວນີ້ຕໍ່ຊື່ໆ ໄລ່ຕົວນີ້ຕໍ່ຊື່ໆ. pi ສ່ວນ 3 ລົບ pi ສ່ວນ 2 ໄດ້ຫຍັງ? ພູດຮ່ວມ 6 2 pi ລົບ 3 pi ສ່ວນ 6 ໄດ້ລົບ pi ສ່ວນ 6 ແມ່ນບໍ່? ສະແດງວ່າຫຍັງ? ສະແດງວ່າ QT ຂອງເຮົານີ້ນະ ເທົ່າກັບ 2 ຄູນ 10 ກຳລັງລົບ 6 ໂກດ 2 ຄູນ 10 ກຳລັງ 6 ບວກ ຂໍໂທດ ບໍ່ແມ່ນບວກ ລົບ pi ສ່ວນ 6. ນີ້ຄືສົມຜົນຂອງມັນ ຫົວໜ່ວຍເປັນກູລົງ ຫົວໜ່ວຍເປັນກູລົງ. ບໍ່ມີສົມຜົນໃດທີ່ມີຫົວໜ່ວຍເປັນກູລົງ. ເຂົາເຈົ້າເຮັດເປັນມິໂກຣ ແລ້ວເຂົາເຈົ້າແປງຕົວນີ້ເປັນຫຍັງ? ເປັນຫົວໜ່ວຍມິໂກຣຄືກັນ ເຫັນບໍ່? ນີ້ເຂົາເຈົ້າແປງຈາກ 10 ກຳລັງລົບ 6 ນີ້ເປັນມິໂກຣເນາະ. ຄັນຈະໃຫ້ເປັນມິໂກຣ ເຮົາກໍພຽງແຕ່ຂຽນແບບນີ້ ຕົວນີ້ເຮົາເຮັດເປັນມິໂກຣ ເທົ່າກັບ 2 ໂກດ 2 ຄູນ 10 ກຳລັງລົບ 6 2 ຄູນ 10 ກຳລັງ 6 ເນາະ ສ່ວນ ລົບ pi ສ່ວນ 6. ເວລານີ້ເປັນມິໂກຣກູລົງລະ. ຈົບ. ນີ້ຄືວິທີການຂຽນສົມຜົນ. ໄດ້ບໍ່ຫັ້ນ? ຮະ? ເຂົ້າໃຈວິທີການບໍ່? ເຂົ້າໃຈວິທີການບໍ່? ຮະ? ທັນບໍ່ເບັນ? ມິນ ແມັກ ທັນບໍ່? ເຈນນີ້? ທັນ. ທັນເນາະ. ເຈນນີ້ນີ້ບໍ່ແມ່ນນອນຕໍ່ອີກແລ້ວບໍ່? ເຈນນີ້ ຍັງຢູ່ບໍ່? ຮຽນອອນລາຍນີ້ເປັນຈັ່ງຊີ້ເນາະ ນອນຮຽນນຳໄດ້ ຮຽນອອນລາຍນີ້. ຍັງຢູ່ເນາະ. ໂອເຄ ເບິ່ງຂໍ້ສຸດທ້າຍ ຂໍ້ສຸດທ້າຍນີ້ເຮັດເອງຊະບໍ່? ຂໍ້ສຸດທ້າຍນີ້ ເບັນເປັນຈັ່ງໃດ? ເບັນຍັງຢູ່ບໍ່? ຍັງຢູ່. ເອົາຂໍ້ສຸດທ້າຍເດີ ຂໍ້ສຸດທ້າຍກໍຊ້ຳພັດເປັນສິ່ງໃໝ່ອີກ ເປັນຮູບແບບໃໝ່ອີກ ໃນການຂຽນສົມຜົນ. ເອີຍ ຄວາມຈິງແລ້ວ ນີ້ນະ ຖືວ່າເປັນຕົວຢ່າງອີກ. ອາຈານເຊັດໄວໆເດີ. ຂໍ້ມູນທີ່ໃຫ້ມີ L ເທົ່າກັບ 640 ໄມໂຄຣເຮນຣີເນາະ ເທົ່າກັບ 640 ຄູນ 10 ກຳລັງລົບ 6 ເຮນຣີເນາະ. ເຄື່ອງທ້ອນ C ເທົ່າກັບ 36 ປີໂກຟາຣາ ປີໂກຟາຣານີ້ເທົ່າກັບ 36 ຄູນ 10 ກຳລັງ ໄມໂຄຣນາໂນປີໂກ ຄູນ 10 ກຳລັງລົບ 12 ເດີ ໃຫ້ຮູ້ໄວ້ເດີ. ໄດ້ ກຳນົດໃຫ້ P ກຳລັງສອງນີ້ເປັນເທົ່າ 10 ເທົ່າ 10 ເນາະ. ສົມມຸດວ່າຢູ່ຈຸດເວລາທຳອິດ ນີ້ເຫັນບໍ່ ເຫັນບໍ່ ເຫັນບໍ່? ສົມມຸດວ່າຢູ່ຈຸດເວລາທຳອິດ ຈຸດເວລາທຳອິດກໍຄືຕອນທີ່ t ເທົ່າກັບ 0 ໄຟຟ້າບັນຈຸຂອງເຄື່ອງທ້ອນມີຄ່າສູງສຸດແມ່ນເທົ່ານີ້ນະ. ຢູ່ຈຸດເວລາທຳອິດ ຢູ່ຈຸດເວລາທຳອິດ. ເອ ຖ້າຫາກວ່າເຮົາບໍ່ລືມບົດຮຽນໂຕເກົ່າກ່ຽວກັບການສັ່ນໄກວນະ ເຮົາຊິເຂົ້າໃຈມັນແບບດີເລີຍແຫຼະ. ແຕ່ຖ້າເຮົາລືມບົດຮຽນໂຕເກົ່າແລ້ວ ເຮົາກໍຊິແບບເຂົ້າໃຈມັນຍາກໜ້ອຍໜຶ່ງ. ຢູ່ຈຸດເວລາທຳອິດ ໂຕນີ້ນີ້ໝາຍເຖິງ Q0 ໝາຍເຖິງ Q ທຳອິດນະ Q ທຳອິດ Q ທຳອິດເພິ່ນໃສ່ເປັນ Q ນ້ອຍ Q ຢູ່ຈຸດເວລາທຳອິດ Q ຢູ່ຕອນເວລາ t ເທົ່າ 0 ຄວາມຈິງເປັນ Q0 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 ໝາຍເຖິງ Q ຢູ່ຕອນເວລາ t ເທົ່າ 0 ໃດ໋ ບໍ່ແມ່ນ Q ໃຫຍ່ສຸດໃດ໋. Q ຢູ່ຕອນເວລາ t ເທົ່າ 0 ມີຄ່າສູງສຸດຊື່ໆ ເຂົ້າໃຈວ່າ Q ຢູ່ຕອນເວລາ t ເທົ່າ 0 ມີຄ່າສູງສຸດ ສະແດງວ່າ Q ຢູ່ຕອນທຳອິດມີຄ່າເທົ່າກັບ 6 ຄູນ 10 ກຳລັງລົບ 6 ກູລົງ. ສົມຜົນຂອງປະລິມານໄຟຟ້າບັນຈຸ ແລະ ຄວາມເຂັ້ມກະແສໄຟຟ້າທີ່ໄຫຼໃນວົງຈອນແມ່ນໂຕໃດ? ໃຫ້ຂຽນສົມຜົນຂອງ QT. ຫ້ວຍ ສົມຜົນຂອງ QT ເຮົາກໍຕ້ອງຮູ້ຮູບຮ່າງທົ່ວໄປຂອງມັນໃດ໋. Q0 ເຂົາເຈົ້າໃຫ້ຕົວເລືອກມາເປັນໂກດເບິດເນາະ. ຄັນເປັນໂກດເບິດ ອາຈານກໍຈະຂຽນເປັນໂກດ Q0 ໂກດ ໂອເມກາ T ບວກໃຫ້ ຟີ 0. ນີ້ຄືຮູບຮ່າງທົ່ວໄປຂອງ Q0 ທີ່ເຮົາຕ້ອງຮູ້ ແລະ ເຮົາຕ້ອງເຂົ້າໃຈວ່າໃນການຂຽນສົມຜົນຂອງ Q0 ຂໍໂທດ ໃນການຂຽນສົມຜົນຂອງ Q ເຮົາຕ້ອງຊອກຫາ Q0 ມາໃສ່ ຊອກຫາໂອເມກາມາໃສ່ ຊອກຫາຟີ 0 ມາໃສ່ ກໍຄືມຸມເລີ່ມຕົ້ນມາໃສ່ ໄດ້ບໍ່? ໄດ້. ເຊິ່ງ Q0 ນີ້ ອາຈານເບິ່ງຈາກຂໍ້ມູນນີ້ ອາຈານວ່າ ເຮົາຮູ້ແລ້ວ Q0 ໝາຍເຖິງ Q ສູງສຸດນະ Q ສູງສຸດກໍເທົ່າກັບ 6 ຄູນ 10 ກຳລັງລົບ 6 ນີ້ແຫຼະ ແມ່ນບໍ່ລະ? ນີ້ນະ ໃນຕອນເວລາທຳອິດ ປະລິມານໄຟຟ້າບັນຈຸໃນຕອນເບື້ອງຕົ້ນເທົ່າກັບ ມີຄ່າສູງສຸດເທົ່າກັບເທົ່ານີ້. ສະແດງວ່າຫຍັງ? ສະແດງວ່າຄ່າສູງສຸດຂອງ Q ເທົ່າກັບເທົ່ານີ້. ໄດ້ແລ້ວນີ້. ບາດນີ້ຊອກຫາໂອເມກາ ບາດນີ້ຊອກຫາໂອເມກາ Q0 ຖືວ່າໄດ້ແລ້ວເດີ. ບາດນີ້ຊອກຫາໂອເມກາ. ຫ້ວຍ ໂອເມກາກໍຊິໃຊ້ສູດນີ້ເນາະ ຮາກຂັ້ນສອງຂອງ LC ນີ້ແຫຼະ ບໍ່ລະ? ມີ L ມາແລ້ວເດ້ ມີ C ມາແລ້ວເດ້. 1 ສ່ວນຮາກຂັ້ນສອງຂອງ L ແມ່ນ 640 ຄູນ 10 ກຳລັງລົບ 6 ເນາະ C ແມ່ນ 36 ຄູນ 10 ກຳລັງລົບ 12. ຫຍັງຄືຂີ້ລ້າຍແທ້? ກຳລັງນີ້ເປັນກຳລັງ 18 ເນາະ 1 ສ່ວນ 23 040. 640 ໂອ້ V ກຳລັງສອງນີ້ເອົາມາຫຍັງລະ? ອໍ ລືມ ຮາກຂອງ 640 ຄູນ 36 ເທົ່າກັບເທົ່ານີ້ ຮາກນີ້ທອນຮາກ 18 ເຫຼືອ 9 18 ເຫຼືອ 9 151.78. ໂຕນີ້ນີ້ ຖ້າຫາກວ່າໄລ່ຮາກອີ່ຫຍັງຮຽບຮ້ອຍ ໄລ່ຮາກອີ່ຫຍັງຮຽບຮ້ອຍ ເຮົາໄດ້ໂອເມກາເທົ່າກັບ 0.00658 58 ນີ້ ອັນນີ້ກຳລັງລົບ 6 ລົບ 12 ເປັນລົບ 18 ລົບ 18 ເປັນລົບ 9 ລົບ 9 ເປັນ 10 ກຳລັງ 9 ແມ່ນບໍ່? 10 ກຳລັງ 9. ຄັນສົມມຸດຊິໃຫ້ມັນຄືກັບຂອງເຂົາເຈົ້ານີ້ນະ ເຮົາກະພຽງແຕ່ເຮັດໃຫ້ເປັນທຽບເທົ່າ 6.6 ຄັນ 6.6 ຕ້ອງເປັນ 6.6 ຄູນ 10 ກຳລັງ 10 ກຳລັງ 6 ໄດ້ໂອເມກາເທົ່າກັບເທົ່ານີ້ 6.6 ຄູນ 10 ກຳລັງ 6 6.6 ຄູນ 10 ກຳລັງ 6 ເນາະ. ໂອເມກາໄດ້ແລ້ວນີ້ ໂອເມກາໄດ້ ອັນນີ້ໄດ້ແລ້ວນີ້ ໄດ້. ວັນນີ້ຊອກຫາຟີສູນ ຊອກຫາຟີສູນຈັ່ງໃດບັດນີ້ນະ? ໂຈດຜ່ານມາຄືເຮົາບໍ່ໄດ້ຊອກຫາຟີສູນ ເພາະວ່າເຮົາອີງຟີສູນຂອງ Q ໃສ່ກັບສົມຜົນຂອງ I ແລ້ວໄດ້ລະ. ແຕ່ບັນຫາຄືໂຕນີ້ເຂົາເຈົ້າບໍ່ໄດ້ໃຫ້ສົມຜົນຂອງ I ມາເທື່ອເນາະ ເຂົາຈະໃຫ້ຂໍ້ມູນມາຈັ່ງຊີ້ ແລ້ວເຂົາເຈົ້າໃຫ້ເຮົາຂຽນສົມຜົນຂອງ Q ເຊິ່ງໃນການຂຽນສົມຜົນຂອງ Q ເຮົາຕ້ອງຊອກຫາ ເຮົາຕ້ອງມີຟີສູນ ແລະ ນີ້ຄືວິທີການຊອກຫາຟີສູນ. ຊອກຟີສູນ ການຊອກຫາຟີສູນເດີ ເຮົາຕ້ອງພິຈາລະນາຕອນທີ່ t ເທົ່າ 0. ເມື່ອພິຈາລະນາຕອນທີ່ t ເທົ່າ 0 ເຮົາຈະໄດ້ວ່າ Q ສູນຂອງເຮົາເທົ່າກັບເທົ່າໃດ? Q ສູນຂອງເຮົາເທົ່າກັບ 6 ຄູນ 10 ກຳລັງລົບ 6. ເມື່ອ Q ສູນຂອງເຮົາເທົ່າກັບ 6 ຄູນ 10 ກຳລັງລົບ 6 ຈາກສົມຜົນ QT ເທົ່າກັບ Q ສູນ ໂກດໂອເມກາ T ບວກຟີສູນ. ເມື່ອ T ເທົ່າ 0 ເຮົາຈະໄດ້ຫຍັງ? ເມື່ອ T ເທົ່າ 0 ໝໍນີ້ເປັນ 0 ເຮົາຈະໄດ້ໂກດຂອງຟີສູນ. ສະແດງວ່າໂກດຟີສູນເທົ່າກັບຫຍັງ? ເທົ່າກັບ Q ສູນສ່ວນໃຫ້ Q ໃຫຍ່ສຸດ. ນີ້ຄືສູດຄິດໄລ່ຟີສູນເດີ. ນີ້ຄືສູດຄິດໄລ່ຟີສູນ. ບໍ່ແນ່ໃຈວ່າຄຸ້ນໆກັບການຄິດໄລ່ຟີສູນຂອງສົມຜົນການສັ່ນໄກວທົ່ວໄປບໍ່? ນະ ໄດ້. ນີ້ຄືສູດຂອງມັນ. ອາດຈະຂຽນເປັນຕາຍໂຕເລີຍກໍໄດ້. ກໍລະນີທີ່ເຮົາຂຽນສົມຜົນຂອງ Q ຢູ່ໃນຮູບຮ່າງຂອງຕຳລາໂກດ ນີ້ຄືສູດຄິດໄລ່ຟີສູນ ຕ້ອງເປັນໂກດຟີສູນ. ແຕ່ຖ້າຫາກເຮົາຂຽນສົມຜົນຂອງ Q ຢູ່ໃນຮູບຮ່າງຂອງຕຳລາຊິນ ການຊອກຫາຟີສູນກໍຕ້ອງໃຊ້ສູດຂອງຊິນ ແຕ່ກໍສູດຄືກັນນັ້ນແຫຼະ ຊີ້ນະ ສູດຄືກັນເນາະ. ແທນຄ່າໃສ່ ແທນຄ່າໃສ່ ເຮົາຈະໄດ້ໂກດຂອງຟີສູນເທົ່າກັບເທົ່າໃດ? ໝໍນີ້ເທົ່າກັບ 6 ຄູນ 10 ກຳລັງລົບ 6 ໝໍລຸ່ມໂຕໃຫຍ່ສຸດກໍແມ່ນ 6 ຄູນ 10 ກຳລັງລົບ 6 ສະແດງວ່າໂກດຟີສູນເທົ່າກັບ 1 ໂກດຟີສູນເທົ່າກັບ 1 ສະແດງວ່າຟີສູນເທົ່າກັບເທົ່າໃດ? ໂກດຟີສູນເທົ່າ 1 ຟີສູນເທົ່າກັບເທົ່າໃດ? ຟີສູນເທົ່າກັບ 0. ໂອ້ ເມື່ອຟີສູນເທົ່າກັບ 0 ນີ້ຄືສົມຜົນຂອງ QT QT ກໍຕ້ອງເທົ່າກັບ 6 ຄູນ 10 ກຳລັງລົບ 6 ໂກດຂອງໂອເມກາ ໂອເມກາແມ່ນ 6.6 ຄູນ 10 ກຳລັງ 6 ຫົວໜ່ວຍເປັນກູລົງ. ຈົບ. ຖ້າຫາກວ່າຟີສູນເທົ່າ 0 ໄດ້ນະ. ນີ້ຄືວິທີການຂຽນສົມຜົນ. ບັດນີ້ສຳລັບສົມຜົນຂອງ I ສຳລັບສົມຜົນຂອງ I ສົມຜົນຂອງ I ເຮົາກໍພຽງແຕ່ຊອກຫາ I ສູນມາໃສ່. ຖ້າສົມຜົນຂອງ Q ເປັນໂກດ ສົມຜົນຂອງ I ກໍຂຽນໃນຮູບຮ່າງຂອງໂກດໂອເມກາ T ໂກດໂອເມກາ T ບວກໃຫ້ ຟີສູນ. ແລ້ວສຳລັບການຂຽນສົມຜົນຂອງ I ຄືຕ້ອງມາບວກປີສ່ວນສອງ ເພາະວ່າສົມຜົນຂອງ I ນະຈະໄວຟ້າກວ່າສົມຜົນຂອງ Q ຢູ່ປີສ່ວນສອງ. ນີ້ຄືວິທີການເດີ. ໄດ້ I ສູນເທົ່າກັບຫຍັງລະ? I ສູນເທົ່າກັບໂອເມກາຄູນໃຫ້ Q ຄູນໃຫ້ Q ສູນເນາະ. ຟີສູນນີ້ເທົ່າກັບສູນ ໂອເມກາຄູນໃຫ້ Q ສູນກໍຕ້ອງຫຍັງ? ໂອເມກາແມ່ນ 6.6 ຄູນ 10 ກຳລັງລົບ 6 ຄູນໃຫ້ Q ສູນແມ່ນ 6 ຄູນ 10 ກຳລັງລົບ 6 ຈະເທົ່າກັບ 39.6. I ສູນເທົ່າກັບ 39.6 ຄູນ 10 ກຳລັງລົບ 12. ຄູນ 10 ກຳລັງລົບ 12 ໂກດຂອງໂອເມກາ ໂອເມກາກໍອັນດຽວກັນ ກໍຄື 6.6 ຄູນ 10 ກຳລັງລົບ 6 ແລ້ວມາບວກໃຫ້ປີສ່ວນສອງ. ອັນນີ້ຈະເປັນຫົວໜ່ວຍແອມແປ ມີບໍ່ລະ? Q ແມ່ນ 6 ຄູນ 10 ກຳລັງລົບ 6 ຕຶດໆ 39.6 ຂອງຂ້າເຈົ້າຄືບໍ່ມີ ຄືບໍ່ມີ ນີ້ຄືຂອງເຮົາ. ອໍ ໂອເມກາແມ່ນ 10 ກຳລັງ 6 ເນາະ ໂອເມກາແມ່ນ 6.6 ຄູນ 10 ກຳລັງ 6. ໝໍນີ້ແມ່ນ 10 ກຳລັງລົບ 6. ໂອເຄ ສະແດງວ່າຈະເຫຼືອແຕ່ເທົ່ານີ້ 39 ລະລະ. ນີ້ຄືສົມຜົນຂອງກະແສໄຟຟ້າ. ນີ້ຄືວິທີການຂຽນສົມຜົນ ໄດ້ບໍ່? ຂໍ້ສຸດທ້າຍ ຈົບ. ແຕ່ລະຂໍ້ກໍຈະມີແບບຂອງມັນເນາະ ຈະມີແບບຂອງມັນ. ເຮັດຫຼາຍຂໍ້ເຮົາກໍຈະເຫັນໄດ້ກວ້າງຂຶ້ນ ກວ້າງຂຶ້ນ ກວ້າງຂຶ້ນເລື້ອຍໆເນາະ. ເຮັດໜ້ອຍເຮົາກໍຈະໄດ້ເຫັນໜ້ອຍ ເຫັນແຄບເນາະ. ເຮັດໃຫ້ມັນເປັນຕົວຢ່າງ ເບິ່ງໃຫ້ມັນເປັນຕົວຢ່າງເນາະ. ໂອເຄ ສຳລັບບົດເລກຕົວຢ່າງກ່ຽວກັບວົງຈອນການສັ່ນໄກວ ກໍຄືວົງຈອນ LC. ວົງຈອນ LC ວ່າມັນມີອີກຊື່ໜຶ່ງຄືວົງຈອນຈູນເນາະ ວົງຈອນຈູນ ວົງຈອນຈູນກໍຊິແມ່ນ ກໍຊິເບິດປະມານນີ້ເນາະ. ຢູ່ໃນບົດເລກຕົວຢ່າງນີ້ ຖ້າຫາກສັງເກດດີໆ ມັນຍັງບໍ່ໄດ້ມີຕົວຢ່າງກ່ຽວກັບພະລັງງານຫຼາຍເທື່ອເນາະ. ພະລັງງານອາຈານຍັງບໍ່ໄດ້ເນັ້ນເທື່ອ. ສິ່ງທີ່ອາຈານເນັ້ນກໍຄືອາຈານເນັ້ນການຊອກຫາໂອເມກາ ຊອກຫາ F ຊອກຫາ T ແບບຊອກຫາທົ່ວໄປທຳມະດາ ທຳມະດາ. ເນັ້ນຕົວທີສອງແລ້ວແມ່ນຫຍັງ? ການຂຽນສົມຜົນ ການຂຽນສົມຜົນ. ເນັ້ນຕົວທີສອງແລ້ວແມ່ນບົດເລກກ່ຽວກັບສົມຜົນ, ແຕ່ວ່າບົດເລກກ່ຽວກັບພະລັງງານອີ່ຫຍັງນີ້ນະ ມັນຍັງບໍ່ໄດ້ຫຼາຍເທື່ອທີ່ໃຫ້ມາຫັ້ນເນາະ. ສະແດງວ່າຫຍັງ? ສະແດງວ່າຕົວຢ່າງທີ່ເຮົາເຮັດໃນມື້ນີ້ນີ້ຍັງບໍ່ໄດ້ຄອບຄຸມເທື່ອເນາະ. ກໍຖືວ່າເຫັນຄ່ອນຂ້າງກວ້າງເຕີບແລ້ວແຫຼະ ຖ້າຫາກວ່າໄດ້ ມັນຄ່ອນຂ້າງກວ້າງເຕີບທີ່ເຮົາໃຫ້ນີ້ນະເນາະ. ກໍຊິມີປະມານນີ້ສຳລັບບົດຮຽນໃນມື້ນີ້ເນາະ. ມື້ອື່ນແລ້ວແມ່ນລົມກັນໃໝ່ວ່າເຮົາຈະເຮັດຈັ່ງໃດ.